ຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ວຽກງານທຸກສິ່ງຢ່າງເປັນເຄື່ອງມືຂອງການປະຕິບັດທຳ. ສະນັ້ນ, ການປະຕິບັດທຳກໍຕ້ອງສຶກສາຈາກວຽກງານ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ປະຕິບັດດີ, ປະຕິບັດຖືກຕ້ອງ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ລາຍການສະຕິມາປັນຍາເກີດ, ເຊິ່ງລາຍການຂອງເຮົາອອກອາກາດສົດທາງສະຖານີວິທະຍຸກະຈາຍສຽງແຫ່ງຊາດລາວ FM 95.0 ເມກາເຮີດ, ເກຣດ A Radio ຄື້ນດີມີສາລະ, ຄື້ນຂອງທຸກຄົນ. ພົບກັນມື້ນີ້ວັນອາທິດທີ 6 ເດືອນຕຸລາ ປີ 2013 ເຊິ່ງກົງກັບອອກໃໝ່ 2 ຄ່ຳ ເດືອນ 11 ພຸດທະສັກກະລາດ 2556 ເຊິ່ງວ່າມື້ນີ້ກະເປັນອີກມື້ໜຶ່ງທີ່ຫຼາຍໆທ່ານນັ້ນຕື່ນເຊົ້າມາ, ກະບາງທ່ານກະພັກຜ່ອນ, ແຕ່ບາງທ່ານກະຍັງປະຕິບັດໜ້າທີ່ຂອງຕົວເອງຢູ່, ກະຄືຫຼາຍໆພາກສ່ວນທີ່ວ່າກຳລັງຟັງລາຍການພວກເຮົາຢູ່. ມື້ນີ້ພິເສດແດ່ໜ້ອຍໜຶ່ງ ເພາະວ່າຈະໄດ້ເວົ້າເຖິງເລື່ອງກ່ຽວກັບ ຫົວຂໍ້ກ່ຽວກັບເລື່ອງຂອງບຸນຄຸນຄູ ແລະກະມື້ນີ້ທຳມະດາປົກກະຕິແມ່ນຈະເປັນທາງແມ່ອອກ ຫຼືວ່າພໍ່ອອກທີ່ວ່າຈະມາໂອ້ລົມສົນທະນາ, ແຕ່ວ່າມື້ນີ້ພິເສດໜ້ອຍໜຶ່ງ ໄດ້ນິມົນທາງພະອາຈານຈາກວັດຈອມໄຕເນາະ ຂ້ານ້ອຍ ພະອາຈານສົມສຸກ ມະໂນທຳ ແລະກໍພະອາຈານແສງໄຊ ພ້ອມດ້ວຍ ພ້ອມດ້ວຍໂຍມ ພ້ອມດ້ວຍແມ່ອອກເນາະ ແມ່ອອກຈັນໄຕ ຢູ່ທາງບ້ານດົງນາໂຊກພຸ້ນແຫຼະ. ໂດຍ ເພື່ອບໍ່ເສຍເວລາ ຂໍນິມົນທາງພະອາຈານ ແລະກໍຂໍເຊີນທາງແມ່ເຂົ້າລາຍການເລີຍ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕແກ້ວສາມປະການ ຊຶ່ງເປັນສາດສະດາ ເປັນຄູສອນຂອງເທວະດາ ແລະ ມະນຸດທັງຫຼາຍ. ຂໍນ້ອມໄຫວ້ຄຸນບິດາມານດາ, ຄຸນຄູບາອາຈານ ຜູ້ທີ່ໃຫ້ສະຕິປັນຍາ, ໃຫ້ວິຊາຄວາມຮູ້ ແລະ ໃຫ້ອາຊີບແກ່ພວກເຮົາທັງຫຼາຍ. ໃນຮຸ່ງອະລຸນຂອງວັນໃໝ່ ໃນວັນອາທິດໃນມື້ນີ້ ພວກຂ້າພະເຈົ້າພ້ອມດ້ວຍພະອາຈານຢູ່ທີ່ວັດຈອມໄຕ ຊຶ່ງນຳໂດຍພະອາຈານສົມສຸກ ມະໂນທຳ ແລະ ພະອາຈານແສງໄຊ ພຸດທະວົງເນາະ ຈະໄດ້ມາເວົ້າໃຫ້ທຳມະກ່ຽວກັບຫົວຂໍ້ທີ່ວ່າ ຄຸນນະທຳສຳລັບຄູ ແລະ ການເຊີດຊູຄູດີ. ແລ້ວກະໃນມື້ນີ້ເນາະ ຈະເວົ້າເລື່ອງຄູ ຫຼື ມື້ອື່ນກໍເປັນວັນຄູແຫ່ງຊາດເນາະ. ສະນັ້ນ ຄູເປັນຜູ້ໃຫ້ຍາງທາງສາຍສ່ອງ, ຄູເປັນຜູ້ໃຫ້ຄວາມຮູ້ແກ່ເຮົາ, ຄູເປັນຜູ້ໃຫ້ອາຊີບດີມີຄຸນຄ່າ, ຄູເປັນຜູ້ໃຫ້ຄວາມຈິງໃຈແທ້ທຸກຄົນ. ໃຜຜູ້ຍັງບໍ່ຮູ້ຄຸນຄູໃຫ້ຮູ້ຕື່ນຊະເດີ. ຂໍໃຫ້ມີນ້ຳໃຈເລັກນ້ອຍ ຍື່ນໃສ່ມື, ບໍ່ມີຫຍັງກໍໄດ້ ໃຫ້ກົ້ມກາບທ່ານກ່ອນ, ຟັງຄຳສອນຂອງຄູ, ຢ່າໄດ້ລືມໄລຮ້າງ. ໃຜຜູ້ປະຕິບັດໄດ້ ຈະມັ່ງມີສີສຸກໃນເບື້ອງໜ້າແທ້ເດີທ່ານເອີຍ. ຂໍເຂົ້າລາຍການເລີຍເນາະ. ລາຍການຕໍ່ໄປ ຂໍອາລາທະນານິມົນພະອາຈານສົມສຸກ ມະໂນທຳ ພ້ອມດ້ວຍພະອາຈານແສງໄຊ ພຸດທະວົງເນາະ ໃຫ້ຄຳຄິດຄຳເຫັນ ໃຫ້ທິດໃຫ້ທາງແກ່ຊາວພຸດທະບໍລິສັດ ແລະກະ ຫຼືວ່ານ້ອງນ້ອຍເຍົາວະຊົນ ພ້ອມດ້ວຍທ່ານຜູ້ຊົມ ຫຼືວ່າຄູບາອາຈານທີ່ວ່າຮັບຟັງລາຍການສະຕິມາປັນຍາເກີດໃນວັນນີ້ເນາະ. ຂໍອາລາທະນານິມົນກໍໄດ້. ແສງພະທຳນຳໃຈໃຫ້ພົ້ນທຸກ, ແສງພະທຳນຳສຸກທຸກສະໄໝ, ແສງພະທຳສ່ອງສະຫວ່າງກາງດວງໃຈ, ແສງພະທຳນຳຈິດໃຈໃຫ້ພົ້ນທຸກສະຫງົບເຢັນ. ຂໍຄວາມຈະເລີນງອກງາມ, ຄວາມຜາສຸກ, ຄວາມສົດຊື່ນແຈ່ມໃສ, ຄວາມເຍືອກເຢັນແຫ່ງຈິດແຫ່ງໃຈ ຈົ່ງບັງເກີດມີແດ່ບັນດາທ່ານສາທຸຊົນຄົນດີທັງຫຼາຍ, ຜູ້ທີ່ເປັນສາສະນິກະຊົນທົ່ວແດນ, ມິດແຟນໆລາຍການທຳມະ, ລາຍການດີມີສາລະ ຕ້ອງລາຍການສະຕິມາປັນຍາເກີດ. ໂດຍສຳລັບມື້ນີ້ເປັນໂອກາດດີເນາະ, ບັນຍາກາດດີໆຍາມເຊົ້າ, ຫວັງວ່າທ່ານຜູ້ຟັງທີ່ຢູ່ທາງບ້ານ ທີ່ກຳລັງໃຫ້ກຽດຕິດຕາມຮັບຟັງຢູ່ໃນຂະນະນີ້ ກໍອາດຈະຕື່ນຂຶ້ນມາຮັບ ສຽງທຳ ເຊິ່ງເປັນສຽງອັນອອກຈາກຈິດຈາກໃຈ, ສຽງທຳອັນໄພເລາະ ອັນໜ້າຟັງນະ. ໃນຊ່ວງຕອນເຊົ້າມື້ນີ້ເປັນໂອກາດດີນະ ທີ່ໄດ້ມີໂອກາດມາໃຫ້ທຳມະ ຂໍ້ຄິດກ່ຽວກັບເລື່ອງຂອງຄູ, ໂດຍສະເພາະຄູນີ້ເປັນຜູ້ທີ່ເສຍສະຫຼະທຸກໜ້າທີ່ການງານ. ຄຳວ່າຄູນີ້ເປັນສິ່ງທີ່ເຮົາເຄີຍໄດ້ຍິນມາຕັ້ງແຕ່ສະໄໝພໍ່ແມ່ເຮົາ, ສະໄໝແຕ່ດັ້ງແຕ່ເດີມນະ, ແຕ່ວ່າເຮົາມາເພີ່ມຕື່ມນະ ໃນຄວາມເປັນຄູ ແລ້ວກໍເຂົ້າໃຈຄວາມເປັນຄູຕື່ມນະ. ເພາະສະນັ້ນແລ້ວ ມື້ນີ້ກໍຖືວ່າເປັນມື້ທີ່ມາເຊີດຊູຄູດີ ແລ້ວກະໃຫ້ກຳລັງໃຈແກ່ຄຸນຄູ ຫຼືວ່າຄູທັງຫຼາຍທົ່ວປະເທດ ທີ່ກຳລັງເຮັດວຽກໜ້າທີ່ການງານໃນຂະນະນີ້. 7 ຕຸລາ ນະພາໃສສະຫວ່າງແຈ້ງ ອະລຸນເບີກບານສີ ເຈັດຄຸນຄວາມດີຄາດຄະເນບໍ່ມີໄດ້. 7 ຕຸລາ ຊາວລາວໃຫ້ກຳນົດການວັນມີກຽດ ຍ້ອງຍົກຍໍຍື່ນໃຫ້ເປັນວັນແກ້ວແກ່ນຄູເຈົ້າເອີຍ. 7 ຕຸລາ ວຽນຄົບມື້ອີກໜຶ່ງຮອບລະດູການ ບໍລິວານຜູ້ເປັນສິດຄິດຄະນຶງບໍ່ລືມເຈົ້າ ຜູ້ເພິ່ນເປັນກົກເຫງົ້າ ເປັນແມ່ພິມຂອງຊາດ ເປັນຜູ້ສອນຊ່ວຍແຕ້ມ ຜູ້ເຕີມເຂັມແມ່ສີນັ້ນແລ້ວ. ຄູເອີຍ ສິດຂໍນ້ອມດ້ວຍເກົ້າວັນທາພຳອະທິຖານ ຂໍເຊີດຊູບູຊາຄຸນ ຂໍສົ່ງພອນໄຊໃຫ້ ຂໍກຸສົນທີ່ຄູໄດ້ກະທຳມາໃຫ້ຫວນຕອບ ຂໍແດ່ຄູຈົ່ງໄດ້ມີໄຊກ້າຊະນະມານ ຂໍໃຫ້ຄົງທ່ຽງໝັ້ນອາຍຸຍັ້ງຍືນນານ ຂໍໃຫ້ຜິວພັນນຽນສ່ອງປະກາຍໃສເຫຼື້ອມ ຂໍໃຫ້ກາຍໃຈພ້ອມສຸກກະເສມສຳລານຍິ່ງ ອີກສິ່ງໜຶ່ງຂາດບໍ່ໄດ້ໃຫ້ຄູຂ້ອຍຄູພະລັງນັ້ນທ້ອນ. ອັນນີ້ເປັນການໃຫ້ ຫຼືວ່າອວຍພອນແກ່ຄູທົ່ວປະເທດ ໃນຂະນະຍາມເຊົ້າມື້ນີ້ກໍຖືວ່າເປັນບັນຍາກາດອັນດີໆເນາະ ສົດຊື່ນແຈ່ມໃສ ທີ່ທ່ານທັງຫຼາຍຈະໄດ້ຕິດຕາມຮັບຟັງ. ຄຳວ່າຄູນີ້ມາຈາກຄຳວ່າຄະລຸນະ, ຄະລຸມາຈາກ ເປັນພາສາບາລີນະ ແປວ່າໜັກນະ, ໜັກ ຫຼືວ່າແໜ້ນ ຊຶ່ງກໍມີຄວາມໝາຍວ່າເປັນຜູ້ທີ່ມີຄວາມໜັກແໜ້ນນະ ໃນການສິດສອນຖ່າຍທອດຄວາມຮູ້ ບໍ່ວ່າຈະຢູ່ໃນສະຖານະການໃດໆເນາະ ຕ້ອງມີຄວາມໜັກແໜ້ນໃນອາລົມ ຄວາມຄິດ ສະຕິປັນຍາ ເພື່ອທີ່ຈະສິດສອນລູກສິດ ຫຼືວ່າໃຫ້ຄວາມຮູ້ຖ່າຍທອດວິຊາອອກຈາກຕົວຄູນັ້ນໄປໃຫ້ລູກສິດ ໃນທາງທີ່ເປັນປະໂຫຍດໃຫ້ແກ່ລູກສິດນັ້ນ. ເພາະສະນັ້ນຄູຈຶ່ງມີໜ້າທີ່ສິດສອນສິດທັງຫຼາຍ ປຽບສະເໝືອນກັບເປັນພໍ່ເປັນແມ່ຜູ້ທີສອງ ເປັນຜູ້ທີ່ໃຫ້ຊຶ່ງການສຶກສາ ປຽບສະເໝືອນກັບແສງທຽນທີ່ຕ້ອງການຈຸດດ້ວຍໄຟ ເຮັດໃຫ້ມີຄວາມສະຫວ່າງເກີດຂຶ້ນ. ເພາະສະນັ້ນລູກສິດຊິດີໄດ້ກໍຕ້ອງຂຶ້ນກັບຄູ ເພາະວ່າຄູເປັນຜູ້ທີ່ຈະໃຫ້ແນວທາງໃນການສິດສອນຖ່າຍທອດວິຊາຄວາມຮູ້ທຸກຢ່າງ. ສິ່ງໜຶ່ງທີ່ຂາດບໍ່ໄດ້ຄື ຄຳວ່າຄວາມເປັນຄູນີ້ຖືວ່າເປັນສິ່ງທີ່ທຸກຄົນເຄີຍໄດ້ຍິນ ແລະ ກໍເຂົ້າໃຈມາແຕ່ນ້ອຍເນາະ, ຕັ້ງແຕ່ເຮົາເກີດມາກໍໄດ້ຍິນຄຳເວົ້ານະ ຕັ້ງແຕ່ກ່ອນໆເນາະ, ຕັ້ງແຕ່ຖ້າຜູ້ໃດໄດ້ສຶກສາຮ່ຳຮຽນໃນເລື່ອງນີ້ກໍອາດຊິຮູ້ຈັກເນາະ, ເພາະວ່າຄູ ໂດຍສະເພາະແມ່ນເລື່ອງຄຸນຄູ ຫຼືວ່າປະຫວັດສາດກ່ຽວກັບຄູ ໂດຍສະເພາະແມ່ນຄູຄຳ. ຄູຄຳນີ້ເປັນສິ່ງທີ່ຈະຕ້ອງຍົກຍ້ອງ ສິ່ງທີ່ພູມໃຈໃຫ້ແກ່ປະເທດລາວເຮົາ ເພາະວ່າຄູຄຳນີ້ເປັນບຸກຄົນທີ່ມີຄວາມເສຍສະຫຼະທາງດ້ານສະຕິປັນຍາ ຕະຫຼອດເຖິງການເສຍສະຫຼະຮ່າງກາຍ ຊີວິດຈິດໃຈ ອຸທິດໃຫ້ແກ່ປະເທດຊາດ ເພື່ອຫວັງທີ່ຈະໃຫ້ປະເທດຊາດໄດ້ຮັບຜົນຜະລິດ ຫຼືວ່າບຸກຄະລາກອນທີ່ດີເກີດຕາມມາ. ເພາະສະນັ້ນນີ້ ວັນຄູແຫ່ງຊາດຈຶ່ງມາລະນຶກນ້ອມເຖິງບຸນຄຸນຂອງບຸກຄົນທີ່ມີປະໂຫຍດ ຫຼືວ່າຄຸນປະໂຫຍດແກ່ປະເທດຊາດ ແກ່ສັງຄົມ. ເພາະສະນັ້ນຄູທີ່ດີກໍໝາຍຄວາມວ່າຈະຕ້ອງມີຈັນຍາບັນນະ ຄູທີ່ດີ. ການເປັນຄູນີ້ ເຮົາບໍ່ເປັນພຽງຕັ້ງແຕ່ເຄື່ອງແບບນະ ຫຼືວ່ານຸ່ງເຄື່ອງແບບໃຫ້ງາມເທົ່ານັ້ນ, ແຕ່ການເປັນຄູຈະຕ້ອງເປັນດ້ວຍທາງສະຕິປັນຍາ ຫຼືວ່າຈິດວິນຍານຂອງຄວາມເປັນຄູ ທຸກເວລານະ ທຸກເວລາ ທຸກໂອກາດ. ຄູນີ້ເປັນໄດ້ທັງຄູຊົນນະບົດ ແລະ ກໍຄູໃນເມືອງ, ແຕ່ວ່າກໍມີຄວາມໝາຍຄືກັນນະ. ຄຳວ່າຄູເນາະ ຄືໃຫ້ສິດສອນວິຊາຄວາມຮູ້ ຖ່າຍທອດສິ່ງຕ່າງໆໃຫ້ແກ່ລູກສິດລູກຫາ, ອັນນັ້ນເປັນຄູ. ຈານຍາບັນຂອງຄູນີ້ໝາຍຄວາມວ່າມາດຕະຖານຂອງຄວາມປະພຶດ ຫຼືວ່າການຕັດສິນໃຈພາຍໃນຂອບຂອງສີລະທຳ ຊຶ່ງສິ່ງທີ່ຖືກຕ້ອງ ຫຼືທີ່ບໍ່ຜິດ ສິ່ງໃດທີ່ສົມຄວນ ຫຼືບໍ່ສົມຄວນ ນີ້ຄືວ່າຈານຍາບັນຂອງຄູ. ທຸກສາຂາ ທຸກວິຊາ ທຸກອາຊີບ ຈະຕ້ອງມີຈານຍາບັນເປັນຂອງຕົວເອງ. ແມ້ກະທັ່ງພະສົງອົງຄະເຈົ້າກໍຕ້ອງມີຈານຍາບັນຂອງພະສົງ ທຸກວິຊາສາຂາອາຊີບ. ໜຶ່ງ ຄູຕ້ອງຮັກ ແລະ ເມດຕາລູກສິດ ຈານຍາບັນທີໜຶ່ງ ໂດຍໃຫ້ຄວາມເອົາໃຈໃສ່ຊ່ວຍເຫຼືອ ຫຼືວ່າສົ່ງເສີມ. ອັນນີ້ສຳຄັນທີ່ສຸດ. ຖ້າຄູຂາດຄວາມເມດຕາຕໍ່ລູກສິດ, ລູກສິດຜູ້ໃດກໍບໍ່ຢາກເຂົ້າໃກ້, ແມ້ແຕ່ເຫັນໜ້າຊື່ໆກໍຢ້ານລະ. ອັນນັ້ນເຮັດໃຫ້ລູກສິດຢ້ານ. ແຕ່ວ່າຖ້າຄູມີຄວາມຮັກ, ມີຄວາມເມດຕາ, ໝາຍຄວາມວ່າເຮັດໃຫ້ລູກສິດເຂົ້າໃກ້ໄດ້, ສາມາດທີ່ຈະປຶກສາວຽກງານຕ່າງໆ ຫຼືປຶກສາບົດຄົ້ນຄວ້າໃນວິຊານັ້ນໆໄດ້ ເຂົ້າໄດ້ງ່າຍ. ອັນນີ້ກໍຈະສ້າງຄວາມຜູກພັນໃຫ້ແກ່ສິດ ແລະ ອາຈານ. ສອງ ຄູຕ້ອງອົບຮົມສັ່ງສອນຝຶກຝົນ ສ້າງເສີມຄວາມຮູ້ ທັກສະ ແລະ ນິໄສທີ່ຖືກຕ້ອງດີງາມໃຫ້ເກີດດ້ວຍຄວາມບໍລິສຸດໃຈ. ອັນນີ້ນີ້ແນ່ນອນຢູ່ແລ້ວ, ຄູທັງຫຼາຍຈະຕ້ອງມີການຂົນຂວາຍ, ມີການຝຶກນະ, ອັບເດດຕະຫຼອດເວລານະ, ບໍ່ວ່າສະຖານະການປັດຈຸບັນ, ຂ່າວສານ ແລະກະການສຶກສາການຮ່ຳຮຽນ, ບໍ່ວ່າຈະເປັນຫຼັກສູດການຮຽນການສອນ, ອັນນີ້ກໍຕ້ອງມີສິ່ງໃໝ່ໆເພີ່ມເຂົ້າມາ, ເພາະວ່າສັງຄົມຍຸກປັດຈຸບັນນີ້ແມ່ນມີການພັດທະນາປ່ຽນແປງໄປເລື້ອຍໆ ເປັນກ້າວໆ. ເພາະສະນັ້ນຕ້ອງມີການສອນສອດຄ່ອງກັບສະຖານະການສັງຄົມປັດຈຸບັນ, ເຮັດໃຫ້ຮູ້ເທົ່າເຖິງການ. ສາມ ຄູຕ້ອງປະພຶດປະຕິບັດຕົນເປັນແບບຢ່າງທີ່ດີແກ່ສິດທາງກາຍ, ວາຈາ ແລະ ຈິດໃຈ. ອັນນີ້ຄູນີ້ຕ້ອງເປັນຜູ້ໃຫ້ເປັນແບບຢ່າງນະ, ບໍ່ແມ່ນແຕ່ພຽງສອນໃຫ້ແຕ່ຄົນຮູ້ ແລະ ເຂົ້າໃຈເທົ່ານັ້ນ, ແຕ່ຄູເອງກໍຕ້ອງເປັນແບບຢ່າງ ໃຫ້ສົມກັບວ່າເປັນແມ່ພິມຂອງຊາດ. ເຊັ່ນວ່າຄູປະຕິບັດດີ ປະຕິບັດຊອບນະ, ລູກສິດເຫັນຄູບາອາຈານເຮັດດີເຮັດງາມ, ອັນນີ້ເຂົາກໍຕ້ອງຕິດຕາມ ແລ້ວກໍຢາກຈະເອົາເປັນແບບຢ່າງ. ແຕ່ຖ້າກົງກັນຂ້າມ ເປັນຄູທີ່ວ່າພຽງແຕ່ວ່າບໍ່ເຮັດດີຕໍ່ໜ້າ, ແຕ່ວ່າລັບຫຼັງເຮັດບໍ່ດີ ແລ້ວເກີດບັນຫາ ລູກສິດລູກຫາຮູ້, ອັນນີ້ກໍຖືວ່າເປັນການເຮັດໃຫ້ລູກສິດນັ້ນເອົາໄປເປັນແບບຢ່າງໄດ້. ເພາະສະນັ້ນຄູເຮົານີ້ຕ້ອງມີຄວາມໜັກແໜ້ນໃນດ້ານນີ້ ແລະ ການໃຊ້ວາຈາຈິດໃຈນະ, ການເວົ້າການວ່າ, ການເວົ້ານຳລູກສິດນະ, ເວົ້ານຳປະຊາຊົນ ເວົ້າຈັ່ງໃດ, ເວົ້ານຳຜູ້ເປັນຫົວໜ້າ ເປັນຜູ້ອຳນວຍການ ເວົ້າຈັ່ງໃດ. ອັນນີ້ໝາຍຄວາມວ່າເຮົາໄດ້ຝຶກຝົນກັນເນາະ, ການເວົ້າຈາ ແລ້ວກໍດ້ານຈິດໃຈ ກໍເປັນຈິດໃຈທີ່ມີຄວາມເອື້ອເຟື້ອເຜື່ອແຜ່ ເສຍສະຫຼະໃນໜ້າທີ່ການງານຂອງຄູ ແລະ ກໍເສຍສະຫຼະຕໍ່ສະຖາບັນຂອງມະຫາວິທະຍາໄລ ຫຼືວ່າຂອງຜູ້ທີ່ໃຫ້ກຳເນີດມານັ້ນ. ຄູຕ້ອງປະພຶດຕົນໄປໃນທາງທີ່ດີ. ສີ່ ຄູຕ້ອງປະພຶດຕົນ ເຊິ່ງໝາຍຄວາມວ່າເຮັດໃນທາງທີ່ດີ, ເວົ້າຈັ່ງໃດສອນຈັ່ງຊັ້ນນະ, ໝາຍຄວາມວ່າເຮັດແບບໃດໃຫ້ເຮັດແບບນັ້ນ, ເໝືອນກັບຄຳທີ່ເວົ້າໃນພາສາບາລີວ່າ ຍະຖາວາທີ ຕະຖາກາລີ, ນັ້ນໝາຍຄວາມວ່າເວົ້າແນວໃດສອນແນວໃດກໍຕ້ອງປະພຶດປະຕິບັດແນວນັ້ນ, ເຮັດໃຫ້ຄົນ ເຮັດໃຫ້ລູກສິດລູກຫານັ້ນຍົກຍ້ອງເຊີດຊູວ່າເປັນຄູທີ່ມີອຸດົມຄະຕິ ອຸດົມການ, ເປັນຄູໃນດວງໃຈ ຫຼືວ່າເປັນຄູໃນຝັນຂອງລູກສິດລູກຫາ, ເຮັດໃຫ້ມີຄວາມກະຕືລືລົ້ນໃນການສຶກສາຮ່ຳຮຽນ, ເຮັດໃຫ້ເຂົາເຈົ້ານັ້ນມີຈິດໃຈທີ່ຈະສຶກສາຮ່ຳຮຽນ ແລ້ວກະສູ້ຕໍ່ອຸປະສັກຕ່າງໆ ເໝືອນກັບຄູໄດ້ຜ່ານຜ່າອຸປະສັກມາເປັນຄູທຸກວັນນີ້. ຫ້າ ຄູຕ້ອງບໍ່ສະແຫວງຫາປະໂຫຍດອັນເປັນອາມິດສິນຈ້າງຈາກສິດໃນການປະຕິບັດໜ້າທີ່ຕາມປົກກະຕິ ແລະ ບໍ່ໃຊ້ສິດເຮັດໃນສິ່ງທີ່ຜິດ ຫຼືວ່າຫາຜົນປະໂຫຍດເຂົ້າຕົວເອງ. ອັນນີ້ໝາຍຄວາມວ່າຄູທຸກຄົນແນ່ນອນຢູ່ແລ້ວນະ, ໝາຍຄວາມວ່າຕ້ອງມີຈິດໃຈດີງາມ, ບໍ່ຫວັງທີ່ຈະໃຊ້ລູກສິດ ຫຼືວ່າຕົວເອງເພື່ອຫາຜົນປະໂຫຍດ ກອບໂກຍເອົາສິ່ງໃດສິ່ງໜຶ່ງ. ໝາຍຄວາມວ່າເຮົາເຮັດດ້ວຍໜ້າທີ່ສຸດຈະລິດ, ໄປສອນກໍສອນດ້ວຍຄວາມສຸດຈະລິດ, ບໍ່ໄດ້ຕ້ອງການທີ່ຈະເອົາເງິນສິນຈ້າງຈາກລູກສິດ ຫຼືວ່າຜູ້ໃດທັງນັ້ນ. ອັນນີ້ໝາຍຄວາມວ່າເປັນຄູທີ່ມີຈັນຍາບັນໃນດ້ານນີ້. ຫົກ ຄູຕ້ອງພັດທະນາຕົນເອງທາງດ້ານວິຊາການ, ວິຊາຊີບ, ດ້ານບຸກຄະລິກະພາບ ແລະ ວິໄສທັດ ໃຫ້ທັນຕໍ່ເຫດການພັດທະນາການທາງວິທະຍາການ, ເສດຖະກິດ, ສັງຄົມ ແລະ ການເມືອງຢູ່ສະເໝີ. ອັນນີ້ກໍໝາຍຄວາມວ່າຄູນີ້ເປັນບຸກຄົນຂອງຊາດ, ເປັນບຸກຄົນຂອງຊາດ, ເປັນແມ່ພິມຂອງຊາດ. ເພາະສະນັ້ນນີ້ຕ້ອງທຸ່ມເທທາງເລື່ອງຂອງສະຕິປັນຍາ, ສຸມໃສ່ດ້ານວິຊາການ ເພື່ອໃຫ້ເກີດຄວາມໝັ້ນຄົງໝັ້ນໃຈແນ່ວແນ່ໃນການສິດສອນແຕ່ລະຄັ້ງ. ຄູແຕ່ລະເທື່ອຕ້ອງມີການແຕ່ງການສອນເພື່ອທີ່ຈະໄປສອນ. ຖ້າຄູຜູ້ໃດຂາດ ການແຕ່ງການສອນ ນັ້ນກໍໝາຍຄວາມວ່າອາດຈະເຮັດໃຫ້ຜິດພາດໃນການສອນໄດ້. ນັ້ນຄືຫົວໃຈສຳຄັນນະ. ການແຕ່ງບົດສອນແຕ່ລະຄັ້ງນີ້ປຽບສະເໝືອນກັບຢາຂົມກໍວ່າໄດ້ ເພາະວ່າຄູນີ້ຕ້ອງແຕ່ງບົດສອນທຸກເວລານະ ເພື່ອຊິຄົ້ນຄວ້າ ແລ້ວກະເຮັດໃຫ້ສິດນັ້ນມີຄວາມຄິດທີ່ຈະພັດທະນາຕົນເອງສະເໝີ. ໃນດ້ານຂອງບຸກຄະລິກກະພາບ ຄູກໍຕ້ອງເປັນແບບຢ່າງ, ການນຸ່ງຖື, ການໄປມາ, ການຄົບຫາ, ການນ້ອມໄຫວ້, ການທັກທາຍ, ການປາໄສ, ອັນນີ້ກໍຕ້ອງເຮັດໃຫ້ເປັນແບບຢ່າງ ແລ້ວກໍມີວິໄສທັດຕໍ່ເຫດການ, ມີຄວາມຮູ້ກວ້າງ, ມີຕາອັນທີ່ຈະກວ້າງໄກ, ເບິ່ງເຫດການຕ່າງໆເກີດຂຶ້ນ ແລ້ວກະແນະນຳຕໍ່ລູກສິດລູກຫາໄດ້ທັນການ ແລ້ວກະພັດທະນາທາງວິທະຍາການໃຫ້ເພີ່ມພູນຜະລິດ ບໍ່ວ່າຈະເປັນດ້ານເສດຖະກິດ, ສັງຄົມ, ການເມືອງ ກໍຕ້ອງຮັບຮູ້ກັນ ແລ້ວກະຊ່ວຍເຫຼືອສັງຄົມ. ຄູນີ້ເວົ້າລວມແລ້ວກໍເໝືອນກັບວ່າເປັນຄ້າຍໆກັບພະນະ, ຕ່າງແຕ່ວ່າພະນີ້ເພິ່ນບໍ່ມີຄອບມີຄົວ, ແຕ່ວ່າຄູນີ້ມີຄອບມີຄົວ. ເພາະສະນັ້ນນີ້ ຄຸນນະທຳ ແລະ ການຢູ່ນີ້ ໝາຍຄວາມວ່າຄູນີ້ຄ້າຍໆກັບພະ. ເພາະສະນັ້ນນີ້ ລູກເຕົ້າທີ່ສົ່ງຝາກໄປຮຽນນຳຄູນີ້ ເຮັດໃຫ້ຄູນີ້ຕ້ອງອົບຮົມສັ່ງສອນຕະຫຼອດເວລາ. ຖ້າວ່າລູກສິດດີ ພໍ່ແມ່ຢູ່ທາງບ້ານກໍຊິຊົມຄູບາອາຈານ, ແຕ່ຜ່ານມາຫັ້ນອາດຈະບໍ່ຄ່ອຍຊົມຄູບາອາຈານ, ອາດຈະ ຖ້າລູກດີກໍວ່າ ເອີ ລູກຂ້ອຍດີ, ແຕ່ວ່າຖ້າລູກຊົ່ວແລ້ວກໍໄປຕິຄູບາອາຈານວ່າ ໂອ້ ຄູບາອາຈານສອນບໍ່ດີ. ສ່ວນຫຼາຍຊິເປັນແນວນັ້ນ. ເຈັດ, ຄູຕ້ອງຮັກ ແລະ ສັດທາໃນວິຊາຊີບຄູ ແລະ ເປັນບຸກຄະລາກອນທີ່ດີຂອງອົງກອນວິຊາຊີບຄູ. ອັນນີ້ສຳຄັນທີ່ສຸດເນາະ. ເພາະສະນັ້ນຈຶ່ງວ່າ ບໍ່ວ່າວິຊາໝໍ, ວິຊາແພດເນາະ ກໍຄ້າຍໆກັບວິຊາຊີບຄູ. ເພາະສະນັ້ນນີ້ຕ້ອງມີການສຶກສາເລິກ ເຈາະເລິກ ຈຶ່ງມີໂຮງຮຽນສ້າງຄູ ເຮັດໃຫ້ເປັນຄູທີ່ມີອາຊີບ. ການເປັນອາຊີບຄູກັບເປັນຄູມືອາຊີບຈະແຕກຕ່າງກັນນະ. ການເປັນອາຊີບຄູນີ້ທຸກຄົນອາດຈະເປັນໄດ້ ເພາະວ່າຈົບມາຫຼາຍສາຂາ ອາດຈະບໍ່ຕົງກັບສາຂາທີ່ສຶກສາ, ແຕ່ວ່າຫາກສາມາດສິດສອນໄດ້, ເຊັ່ນວ່າຈົບສາຂາພາສາອັງກິດນະ ສາມາດສິດສອນພາສາອັງກິດໄດ້ເລີຍ, ແຕ່ວ່າຍັງບໍ່ເປັນມືອາຊີບນະ. ມືອາຊີບໝາຍຄວາມວ່າຕ້ອງສຶກສາເຈາະເລິກສະເພາະວິຊາຊີບຄູ ແລະ ກໍເຂົ້າໃຈຄວາມເປັນຄູເລິກເຊິ່ງ, ໂດຍສະເພາະແມ່ນຖອດເອົາຈິດວິນຍານຄວາມເປັນຄູອອກມາສະແດງ, ເຮັດໃຫ້ການສຶກສາສິດສອນ ແລະ ລູກສິດລູກຫາເປັນໄປດ້ວຍດີ. ອັນທີແປດ, ຄູຕ້ອງມີບົດບາດຊ່ວຍເຫຼືອເກື້ອກູນຄູ ແລະ ສັງຄົມໃນທາງທີ່ດີ. ອັນນີ້ກໍໝາຍຄວາມວ່າມີການອະນຸເຄາະສົງເຄາະກັນຕະຫຼອດເວລາ, ເຊັ່ນວ່າຄູນ້ອຍ ຫຼືວ່າຄູໃຫຍ່ ເກີດບໍ່ສຳບາຍບໍ ເຈັບເປັນ ເຈັບໄຂ້ໄດ້ປ່ວຍ, ອັນນີ້ກໍຕ້ອງມີການໄປເບິ່ງກັນ ດ້ວຍການຮັກສາພະຍາບານ ໃຫ້ກຳລັງໃຈກັນ, ອະນຸເຄາະສົງເຄາະ ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ໝາຍຄວາມວ່າໃຫ້ກຳລັງໃຈທັງຜູ້ທີ່ເຮັດໜ້າທີ່ ແລະ ກໍຜູ້ທີ່ກຳລັງເຈັບປ່ວຍ ເຮັດໃຫ້ຫາຍໄວ. ອັນນີ້ກໍສຳຄັນອັນໜຶ່ງ. ເກົ້າ, ຄູຕ້ອງປະພຶດຕົນເປັນຜູ້ນຳການຮັກສາ ແລະ ການພັດທະນາພູມປັນຍາ ແລະ ວັດທະນະທຳ. ອັນນີ້ກໍສຳຄັນ. ການພັດທະນາທ້ອງຖິ່ນ ຫຼື ການພັດທະນາຄຸນນະພາບຊີວິດຂອງມະນຸດ ຈຳເປັນທີ່ສຸດຈະຕ້ອງມີການນຳການຮັກສາ ແລະ ການພັດທະນາພູມປັນຍາ ອັນເປັນພື້ນຖານດັ້ງເດີມຂອງຊາດລາວເຮົາ, ເຊັ່ນ ວັດທະນະທຳຂອງຊາດລາວເຮົາທີ່ມີມູນເດີມຮັກສາໄວ້ ເປັນຮີດຄອງປະເພນີອັນດີງາມ ແລະ ກໍສາມາດທີ່ຈະຖ່າຍທອດອົງຄວາມຮູ້ໃນດ້ານວັດທະນະທຳອອກສູ່ບັນດາສິດທັງຫຼາຍໃຫ້ຮັບຮູ້ໃນເວລາຮ່ຳຮຽນ ວ່າວັດທະນະທຳລາວເຮົາເປັນແນວນີ້. ເຊັ່ນວ່າເຄີຍນຸ່ງສິ້ນ ຈັ່ງຊີ້ ຜູ້ຍິງລາວເຮົາເຄີຍນຸ່ງສິ້ນ, ແມ່ຍິງລາວເຮົາເຄີຍນຸ່ງສິ້ນຢ່າງສວຍງາມ, ມີຜ້າບ່ຽງເວລາໄປເຮັດບຸນເຮັດທານ, ເຂົ້າວັດຟັງທຳ. ອັນນີ້ກໍໝາຍຄວາມວ່າເປັນປະເພນີ ເປັນຮີດຄອງຂອງລາວ, ເປັນວັດທະນະທຳອັນດັ້ງເດີມ. ແຕ່ຖ້າຫາກມື້ໜຶ່ງມີການນຸ່ງສະເກີດເຂົ້າວັດ ຫຼືວ່າເຮັດໃຫ້ຜິດປົກກະຕິ, ອັນນີ້ຖືວ່າແຫວກແນວລະ, ອັນນີ້ຖືວ່າອອກຈາກວັດທະນະທຳລາວເຮົາ, ຖືວ່າບໍ່ຖືກຕ້ອງ. ເພາະສະນັ້ນນີ້ຕ້ອງສ້າງພູມປັນຍາໃຫ້ເກີດຂຶ້ນ, ປູກຝັງໃຫ້ລູກສິດມີຈິດສຳນຶກຮັກຊາດ, ຮັກວັດທະນະທຳ ໂດຍເປັນເອກະລັກຢ່າງແທ້ຈິງ. ອັນນີ້ຈຶ່ງສົມຄວນວ່າເປັນຜູ້ທີ່ຕ້ອງຖ່າຍທອດຄວາມຮູ້ໃຫ້ແກ່ລູກສິດຢ່າງເຕັມທີ່. ອັນນີ້ມີຢູ່ເກົ້າຢ່າງເນາະ, ຄືຈັນຍາບັນຂອງຄູ. ອັນນີ້ໝາຍຄວາມວ່າສິ່ງທີ່ເຮົາຕ້ອງການທີ່ຈະໃຫ້ລູກສິດໄດ້ຮັບສິ່ງທີ່ດີທີ່ງາມເກີດຂຶ້ນ ແລ້ວກະຄູກໍໄດ້ຜົນປະໂຫຍດໃນການສິດສອນ. ເມື່ອຄູໄດ້ເຫັນລູກສິດລູກຫານີ້ເປັນຄົນດີ, ມີອາຊີບການງານດີນີ້, ຄູກໍມີຄວາມດີໃຈ, ເປັນລູກສິດທີ່ດີຂອງຄູບາອາຈານ, ເປັນລູກທີ່ດີຂອງພໍ່ຂອງແມ່, ເປັນພົນລະເມືອງທີ່ດີຂອງປະເທດຊາດ, ເປັນສາສະນິກະຊົນທີ່ດີຂອງສາສະໜາ. ອັນນີ້ກໍຖືວ່າໃຊ້ໄດ້ແລ້ວໃນຫຼັກທຳນີ້. ສ່ວນຄຸນນະທຳ ຫຼືວ່າຫຼັກທຳໃຫຍ່ໆທີ່ຈະມາເວົ້າໃນມື້ນີ້ ກໍໝາຍຄວາມວ່າຫຼັກທຳອັນສອດຄ່ອງໃນທາງພຸດທະສາສະໜາກໍມີຢູ່ ກ່ຽວກັບຄູ. ມີຢູ່ເຈັດປະການນະ. ອາດຕະມາຈະໄດ້ຊີ້ແຈງຕໍ່ໄປ ອະທິບາຍຕໍ່ໄປໃນເລື່ອງຂອງການໃຊ້ຫຼັກທຳເຈັດປະການນີ້. ຖ້າຜູ້ໃດຕິດຕາມຮັບຟັງ ຢາກຈະຈົດກໍຖືວ່າຈົດໄດ້ເດີ ເພື່ອຈະເປັນປະໂຫຍດໃນການສິດສອນ ຫຼືວ່າການອົບຮົມສັ່ງສອນໃຫ້ແກ່ລູກສິດລູກຫາ ແລະ ຄູທັງຫຼາຍທົ່ວປະເທດ ຈະໄດ້ຮ່ຳຮຽນ ໄດ້ສຶກສາທົ່ວກັນ. ອັນນີ້ທຸກໆຢ່າງກໍໝາຍຄວາມວ່າ ຄູຈະຕ້ອງມີການພັດທະນາສັກກະຍະພາບຕົນເອງສະເໝີ, ໂດຍສະເພາະແມ່ນຂາດບໍ່ໄດ້ຄືຄຸນນະທຳ ຈະລິຍະທຳຂອງຄວາມເປັນຄູນັ້ນ ຈະຕ້ອງສອດຄ່ອງ. ສະເໝືອນກັບວ່າພະພຸດທະເຈົ້າກໍເຄີຍເປັນຄູ ແຕ່ພະພຸດທະເຈົ້ານີ້ເປັນບໍລົມມະຄູ ໝາຍຄວາມວ່າເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ໃນຂະນະທີ່ພະອົງນັ້ນຕັດສະຮູ້ກໍຕັດສະຮູ້ດ້ວຍພະອົງເອງ, ສະແດງທຳ ປະກາດທຳດ້ວຍພະອົງເອງ ແລະ ສຸດທ້າຍກໍປະລິນິບພານດ້ວຍພະອົງເອງ. ໝາຍຄວາມວ່າພະອົງເອງນີ້ຕັດສະຮູ້ທຳດ້ວຍພະອົງເອງ, ບໍ່ມີຜູ້ໃດຊິສິດສອນໃຫ້ພະອົງນັ້ນຕັດສະຮູ້ໄດ້ ນອກຈາກຕົວພະອົງເອງ. ອັນນີ້ກໍໝາຍຄວາມວ່າພະອົງນັ້ນໄດ້ຄົ້ນພົບຫົນທາງອັນຖືກຕ້ອງ ແລະ ກໍຖືກຕ້ອງ ແລະ ກໍເຮັດໃຫ້ເກີດເປັນບໍລົມມະຄູ ຫຼືວ່າຄູທີ່ມີສູງສຸດໃນບັນດາຄູທັງຫຼາຍນະ, ຮູ້ຫຼາຍ ເຂົ້າໃຈເລິກ, ອັນນີ້ຮູ້ຈຳ ຮູ້ແຈ້ງ ຮູ້ຈິງ ແລ້ວກໍຮູ້ຈົບ ໃນລັກສະນະນັ້ນ. ຄຸນນະທຳສຳລັບຄູກໍມີເຈັດປະການດ້ວຍກັນ. ຈົດເດີ ຢູ່ທາງບ້ານ ຖ້າຜູ້ໃດຕ້ອງການ. ໜຶ່ງ ປິໂຍນະ ເປັນພາສາບາລີ ປິໂຍຊື່ໆເດ້ ສອງຄຳ ປິໂຍ. ຊິແປໃຫ້ຟັງ ທ່ານຜູ້ຟັງທັງຫຼາຍ. ປິໂຍ ໜ້າຮັກນະ ໜ້າຮັກນີ້ຄືການເຮັດຕົນໃຫ້ເປັນທີ່ຮັກແກ່ລູກສິດ ແລະ ບຸກຄົນທົ່ວໄປ. ການທີ່ຄູຈະເປັນທີ່ຮັກຂອງລູກສິດໄດ້ ກໍຕ້ອງຕັ້ງຕົນຢູ່ໃນພົມວິຫານະທຳສີ່ນະ. ພົມວິຫານະທຳສີ່ມີຈັ່ງໃດແດ່? ເມດຕານະ, ກະລຸນາ, ມຸທິຕາ ແລະ ອຸເບກຂານະ. ໜຶ່ງ ເມດຕາ. ເມດຕານີ້ປາດຖະໜາຕໍ່ສິດ, ຫາທາງໃຫ້ສິດເປັນສຸກ ແລະ ຈະເລີນກ້າວໜ້າ ທັງດ້ານວິຊາການ ແລະ ການດຳເນີນຊີວິດ. ຄອຍບອກເຕືອນ ບໍ່ໃຫ້ສິດຕົກໄປໃນຄວາມປະໝາດ. ອັນນີ້ເປັນໜ້າທີ່ຂອງຄູ ຈະຕ້ອງມີຄວາມເມດຕາ ເອື້ອອາລີ ເອື້ອອາທອນຕໍ່ລູກສິດ ໃນຂະນະທີ່ລູກສິດນັ້ນຕົກທຸກໄດ້ຍາກ ຫຼືວ່າລຳບາກ ບໍ່ເຂົ້າໃຈເລື່ອງຕ່າງໆເກີດຂຶ້ນ. ຄູກໍເປັນຕົວຊັກນຳໃນການແກ້ບັນຫາໃຈໄປໃນທາງໜຶ່ງໄດ້ຄືກັນ. ເຊັ່ນ ລູກສິດລູກຫາສອບເສັງອ່ອນວິຊາໃດ ຫຼືວ່າສອບເສັງຕົກ, ຄູກໍໝັ່ນໃຫ້ກຳລັງໃຈ ແລະກະເມດຕາ ເວົ້າດີຕະຫຼອດນຳລູກສິດລູກຫາ ໃຫ້ກຳລັງໃຈ ເພື່ອຈະໃຫ້ລູກສິດນັ້ນມີການເພີ່ມຕໍ່ໃນຄວາມຮູ້ ສືບຕໍ່ໃນຄວາມຮູ້ອັນທີ່ຕົກ ຫຼືວ່າອັນທີ່ອ່ອນນັ້ນ ເຮັດໃຫ້ລູກສິດມີຄວາມຈະເລີນກ້າວໜ້າຕື່ມໃນດ້ານການສິດ ໃນການຮຽນ ການຮ່ຳຮຽນນຳຄູນັ້ນ ເຮັດໃຫ້ເພີ່ມຕື່ມ. ສອງ ກະລຸນາ ໝາຍຄວາມວ່າສົງສານ ມີຄວາມເອັນດູນະ ຢາກຊ່ວຍເຫຼືອໃຫ້ພົ້ນທຸກດ້ວຍຄວາມບໍ່ຮູ້. ອັນນີ້ໝາຍຄວາມວ່າມີຄວາມເອັນດູສົງສານນະ ເອັນດູເດ້ ບໍ່ແມ່ນດູເອັນເດ້. ດູເອັນກັບເອັນດູຊິຕ່າງກັນນະ ໝາຍຄວາມວ່າສົງສານລູກສິດນະ ເໝືອນກັບວ່າເປັນລູກເຮົານີ້ແຫຼະ. ມີຄວາມກະລຸນາຊ່ວຍເຫຼືອ ເມື່ອເວລາລູກສິດນັ້ນເກີດຄວາມທໍ້ນະ ທໍ້ໃນການສຶກສາຮ່ຳຮຽນ ບໍ່ຢາກຮຽນ ຮຽນບໍ່ທັນໝູ່ ເກຣດບໍ່ດີ ອອກມາກໍຕົກ F ອັນນີ້ເປັນຕົ້ນ. ອັນນີ້ເຮົາກໍສາມາດທີ່ຈະໃຫ້ຄວາມກະລຸນາ ແລະກໍໃຫ້ທາງອອກແກ່ລູກສິດໄດ້ ໝາຍຄວາມວ່າມີຄວາມເອັນດູສົງສານຕໍ່ເຂົາເຈົ້າ. ອັນທີສາມ ມຸທິຕາ ຊື່ນຊົມຍິນດີເມື່ອສິດໄດ້ດີ ແລະ ຍົກຍ້ອງເຊີດຊູໃຫ້ປາກົດ ເປັນການໃຫ້ກຳລັງໃຈ ແລະ ຊ່ວຍໃຫ້ເກີດຄວາມພາກພູມໃຈໃນຕົນເອງ. ຫຼັງຈາກທີ່ລູກສິດລູກຫາໄດ້ສຶກສາຮ່ຳຮຽນມາພໍສົມຄວນແລ້ວ ກໍເຖິງເວລາທີ່ຈະຕ້ອງໄດ້ຮັບປະລິນຍາ ຖືວ່າເປັນຂັ້ນສູງສຸດໃນການສຶກສາຮ່ຳຮຽນຂອງນັກສຶກສາ. ເພາະສະນັ້ນແລ້ວນີ້ ຄູເປັນຜູ້ໜຶ່ງທີ່ຕ້ອງສະແດງມຸທິຕາ ຄືສະແດງຄວາມຍິນດີ ພອຍຍິນດີກັບລູກສິດລູກຫາ ໃນຂະນະທີ່ລູກສິດລູກຫານັ້ນໄດ້ຮັບການສຶກສາດີ ໄດ້ຮັບຄຸນນະວຸດທີ່ດີ ແລ້ວກໍໄດ້ຮັບປະລິນຍາ. ລັກສະນະນັ້ນ ຄູກໍຕ້ອງມີຄວາມມຸທິຕາ ສະແດງຕົນອອກມາດີໃຈ ດີໃຈນຳເຈົ້າຫຼາຍໆ ມື້ນີ້ສຳລັບທີ່ຮັບປະລິນຍາ. ກໍຫວັງວ່າຄົງຈະໃຊ້ປະລິນຍານີ້ ແລະ ຄວາມຮູ້ທີ່ຮຽນມານັ້ນໃຫ້ເປັນປະໂຫຍດໃນສັງຄົມ. ອັນນີ້ກໍໝາຍຄວາມວ່າຄູໄດ້ໃຫ້ກຳລັງໃຈຕໍ່ລູກສິດລູກຫາ ເປັນການມຸທິຕາໃນເບື້ອງຕົ້ນ. ອັນສຸດທ້າຍ ອຸເບກຂາ ອຸເບກຂາ ຫຼື ອຸເບກຂານີ້ຄືການວາງຕົນເປັນກາງ ຈິດໃຈຕັ້ງຢູ່ໃນຄວາມຍຸຕິທຳ ບໍ່ລຳອຽງ ບໍ່ມີອະຄະຕິ. ນີ້ໝາຍຄວາມວ່າເຮົາເປັນຜູ້ໃຫຍ່ນະ ຕ້ອງວາງຕົນໃຫ້ສະເໝີຕົ້ນສະເໝີປາຍ ບໍ່ຫັກຫຼັງຊັງບຽງ ບໍ່ຄິດວ່າຜູ້ນີ້ເປັນລູກສິດຂ້ອຍ ຂ້ອຍຮັກຫຼາຍ ຜູ້ນີ້ລູກສິດເຈົ້າ ຂ້ອຍບໍ່ຮັກ ຫຼືວ່າຜູ້ໃດໃຫ້ຂອງຂວັນຫຼາຍ ຂ້ອຍຮັກຜູ້ນັ້ນບໍ ຈັ່ງຊີ້ເປັນຕົ້ນ. ອັນນີ້ກໍຖືວ່າເຮົາບໍ່ຕັ້ງຕົນຢູ່ໃນຄວາມລຳອຽງ ໝາຍຄວາມວ່າມີຈິດໃຈຕັ້ງຢູ່ໃນຄວາມຍຸຕິທຳສະເໝີທຸກໆຄົນ ບໍ່ວ່າຈະເປັນຊົນຊັ້ນໃດ ລູກຜູ້ໃດກໍຖືວ່າເປັນລູກສິດຂອງເຮົາທຸກໆຄົນ. ອັນນີ້ໝາຍຄວາມວ່າເຮົາຕັ້ງຕົນບໍ່ລຳອຽງ ບໍ່ມີອະຄະຕິຕໍ່ລູກສິດລູກຫາ. ອັນນີ້ສຳລັບຂໍ້ທຳຂໍ້ທີໜຶ່ງ ປິໂຍນະ ອັນນີ້ຂໍ້ທຳຂໍ້ທີໜຶ່ງນະ ອາດຈະບໍ່ຫຼາຍ ແຕ່ວ່າໜ້ອຍໜຶ່ງນະ. ຂໍ້ທີສອງ ຄະລຸ ຄະລຸເນຍ ຄະລຸເນຍ ອອກສຽງຄະລຸເນຍ ເປັນພາສາບາລີນີ້ ໝາຍເຖິງການເປັນບຸກຄົນທີ່ມີຄວາມໜັກແໜ້ນໝັ້ນຄົງ ດັ່ງທີ່ເວົ້າມາແລ້ວ ທັງໃນດ້ານຂອງຈິດໃຈທີ່ໜັກແໜ້ນໝັ້ນຄົງ ດຳລົງຕົນຢູ່ໃນຄວາມດີ ບໍ່ຫວັ່ນໄຫວໄປຕາມອຳນາດຂອງກິເລດຕັນຫາ ແລະ ຄວາມໜັກແໜ້ນໃນດ້ານຂອງຄວາມຮອບຮູ້ທຳ ທີ່ຈະຊ່ວຍໃຫ້ຄູນັ້ນມີຄຸນນະສົມບັດດັ່ງກ່າວ. ນັ້ນກໍໝາຍຄວາມວ່າການທີ່ຈະເປັນຄູຜູ້ໜັກແໜ້ນໄດ້ນັ້ນ ຈະຕ້ອງມີການຄວບຄຸມດ້ານສະຕິ ແລະ ອາລົມ ໂດຍສະເພາະແມ່ນດ້ານອາລົມນີ້ເປັນສິ່ງສຳຄັນ. ຖືກຜູ້ໃດຍຸແຍ່ ຫຼືວ່າເວົ້າສຽດແທງ ເວົ້າບໍ່ຖືກໃຈ ຈັ່ງຊັ້ນຈັ່ງຊີ້ ເຮັດໃຫ້ຄູນີ້ອາດຈະມີຈິດໃຈທີ່ຈະຫວັ່ນໄຫວ ອາດຈະມີການໂຕ້ຖຽງ ຫຼືອາດຈະມີການບໍ່ມີຄວາມໝັ້ນໃຈໃນຕົວເອງ. ອັນນີ້ກໍອາດຈະເຮັດໃຫ້ເກີດຄວາມສັ່ນຄອນໃນຕົວຂອງຄູເອງ. ເພາະສະນັ້ນຄູຕ້ອງໜັກແໜ້ນ ບໍ່ວ່າຈະມີການຕິການຊົມ ກໍຖືວ່າໜັກແໜ້ນໄວ້ ໜັກເອົາເບົາສູ້. ອັນນີ້ເປັນໜ້າທີ່ຂອງຄູ ຈະຕ້ອງດຳລົງຕົນ ເຮັດໃຫ້ບໍ່ຕົກຢູ່ໃນອຳນາດຂອງກິເລດຕັນຫາ ໝາຍຄວາມວ່າບໍ່ເຮັດໃຫ້ໄປຕາມອຳນາດຂອງສິ່ງທີ່ເຮົາຕ້ອງບັນດານ. ສະນັ້ນຄູນີ້ຕ້ອງຝຶກໜັກຕົວນີ້ເນາະ. ອັນທີສາມ ພາວະນິໂຍນະ ພາວະນິໂຍ ຈົດເດີ ຜູ້ໃດຈົດທັນກໍໄດ້. ພາວະນິໂຍ ໝາຍຄວາມວ່າການເປັນຜູ້ທີ່ໄດ້ຮັບການຍົກຍ້ອງວ່າເປັນຜູ້ມີຄວາມປະພຶດດີງາມ ສົມຄວນແກ່ການເຄົາລົບນະ. ອັນນີ້ກໍໝາຍຄວາມວ່າຄູນີ້ເປັນຖານະອັນໜຶ່ງທີ່ສັງຄົມ ຫຼືວ່າລູກສິດລູກຫາຈະຕ້ອງໃຫ້ຄວາມຍົກຍ້ອງ ແລະ ກໍເຊີດຊູເອົາໄວ້ໃນການປະພຶດປະຕິບັດສຳລັບຄູ ໃນຄຸນງາມຄວາມດີຂອງຄູ ຈາລຶກໄວ້ໃນຖານະທີ່ເພິ່ນໃຫ້ສິດສອນກຳລັງໃຈນັ້ນ ເຮົາກໍໃຫ້ດ້ວຍກຳລັງໃຈ. ອັນນີ້ຄືການເປັນຜູ້ຍົກຍ້ອງ ສົມຄວນທີ່ຈະຍົກຍ້ອງ ໝາຍຄວາມວ່າຄູດີກໍຕ້ອງຍົກຍ້ອງໃນຖານະທີ່ເພິ່ນເປັນຜູ້ໃຫ້ ເປັນຄູດີຂອງເຮົາ. ອັນທີສີ່ ວັດຕາ ວັດຕາຕົວນີ້ໝາຍຄວາມວ່າເປັນຜູ້ມີມານະໃນການຕັກເຕືອນ ສັ່ງສອນ ເພື່ອໃຫ້ສິດມີຄວາມຮູ້ ຄວາມສາມາດເປັນຄົນດີ ຄືໃຊ້ຄວາມຮູ້ຄວາມສາມາດໄປໃນທາງທີ່ສຸດຈະລິດ ເປັນປະໂຫຍດຕໍ່ຕົນເອງ ແລະ ຜູ້ອື່ນ. ອັນນີ້ເປັນມານະໃນການຕັກເຕືອນຕົນ ສັ່ງສອນ ເພື່ອໃຫ້ສິດມີຄວາມຮູ້ນະ. ສິດດີມີຄວາມຮູ້ ນາດີຖາມຫາເຂົ້າປູກ ລູກດີຖາມຫາພໍ່ແມ່. ອັນນີ້ຄືກັນ ນາດີຖາມຫາເຂົ້າປູກ ລູກສິດທີ່ດີຖາມຫາຄູບາອາຈານນະ. ຜູ້ໃດເປັນອາຈານເຈົ້າສອນ ຜູ້ໃດເປັນຄູເຈົ້າ ຢູ່ໂຮງຮຽນໃດເຈົ້ານີ້ຄືມາດີແທ້ ຮູ້ຈັກກາບ ຮູ້ຈັກໄຫວ້ ຮູ້ຈັກອ່ອນນ້ອມຖ່ອມຕົນ ຮູ້ຈັກກິລິຍາມາລະຍາດ ເວົ້າຈາປາໄສນຳຜູ້ໃຫຍ່. ເຈົ້ານີ້ຮຽນຢູ່ໃສ ໂຮງຮຽນໃດ ໃຜເປັນອາຈານຂອງເຈົ້າ? ເຂົາກໍຊິຖາມໄປເຖິງຜູ້ທີ່ໃຫ້ກຳເນີດ ຫຼືວ່າໃຫ້ອົງຄວາມຮູ້ນັ້ນ. ອັນທີຫ້າ ວະຈະນະຂະໂມ ວະຈະນະຂະໂມຕົວນີ້ໝາຍຄວາມວ່າເປັນຜູ້ມີຄວາມອົດທົນຕໍ່ຖ້ອຍຄຳຕ່າງໆ ໂດຍມີເຈດຕະນາດີເປັນທີ່ຕັ້ງ. ການອົດທົນຕໍ່ກິລິຍາວາຈາຂອງຄົນອື່ນໄດ້ນັ້ນ ເປັນສັນຍະລັກຂອງຄວາມເຂັ້ມແຂງ. ອັນນີ້ຖືວ່າຄູນີ້ຕ້ອງອົດທົນ ອົດກັ້ນນະ ອົດທົນແລ້ວກໍຍັງບໍ່ແລ້ວ ຍັງອົດກັ້ນອີກ ກັ້ນຕໍ່ບັນຫາຕ່າງໆນະ ບໍ່ວ່າຈະເປັນເລື່ອງຂອງທາງນອກກະທົບກັນ ຫຼືວ່າໃນເລື່ອງຂອງບັນຫາບຸກຄະລາກອນຄູນຳກັນເອງ ເກີດມີເຈດຕະນາຜິດກັນ ບໍ່ເຂົ້າໃຈກັນໃນບາງເລື່ອງ ອັນນີ້ກໍຕ້ອງອົດທົນອົດກັ້ນ ເຮັດໃຫ້ການຢູ່ເປັນໄປດ້ວຍດີ ແລະກະລົງຕົວ ມີວາຈາອັນອົດກັ້ນ ປຽບສະເໝືອນກັບວ່າເຮົາຢູ່ນຳກັນຕ້ອງເວົ້າຈາກັນດ້ວຍພາສາອັນນິ້ມນວນ ຫຼືວ່າດີໆເນາະ ເພາະວ່າຄົນເຮົາກໍມັກເວົ້າກັນດີຢູ່ແລ້ວເນາະ ບໍ່ມັກດ່າມັກຮ້າຍກັນ. ອັນນີ້ກໍຖືວ່າເປັນຜູ້ທີ່ອົດທົນຕໍ່ຖ້ອຍຄຳ ແລະການເວົ້າຈາຕ່າງໆເນາະ. ອັນທີຫົກ ຄຳພີຣັນຈະກະຖັງກະຕາ ນະ ທວນຄືນອີກ ຄຳພີຣັນຈະກະຖັງກະຕາ ນະ ເປັນພາສາບາລີເດີ. ນີ້ຄືໝາຍຄວາມວ່າສາມາດ ນະ ຂະຫຍາຍຂໍ້ຄວາມທີ່ຍາກໃຫ້ງ່າຍແກ່ການເຂົ້າໃຈໄດ້. ການຕີຄວາມໃນວິຊາການນັ້ນໆໃຫ້ລະອຽດເລິກເຊິ່ງງ່າຍ ຈະຕ້ອງມີວິທີການອະທິບາຍໃຫ້ເລື່ອງຍາກເປັນເລື່ອງງ່າຍໆໄດ້. ອັນນີ້ໝາຍຄວາມວ່າ ຄູບາອາຈານນີ້ແນ່ນອນຢາກຈະຖ່າຍທອດຄວາມຮູ້ໃຫ້ແກ່ລູກສິດ ໃຫ້ແກ່ນັກຮຽນ. ຈະຕ້ອງຫາວິທີທາງເຮັດຈັ່ງໃດຊິໃຫ້ລູກສິດເຂົ້າໃຈໃນເລື່ອງການສຶກສາຮ່ຳຮຽນ, ຕີຄວາມໂຈດເລື່ອງທີ່ຍາກໆໃຫ້ເປັນເລື່ອງງ່າຍ, ໂດຍສະເພາະວິຊາເລກ, ວິຊາພາສາ ຫຼືວ່າວິຊາອື່ນໆ. ອັນນີ້ໝາຍຄວາມວ່າເຮັດໃຫ້ລູກສິດເຂົ້າໃຈໃນເລື່ອງນັ້ນງ່າຍຂຶ້ນ, ກໍສາມາດຍົກອຸທາຫອນ ຫຼືວ່ານິທານ ຫຼືວ່າເລື່ອງອຸປະມາອຸປະໄມຕ່າງໆ ໃຫ້ລູກສິດເຂົ້າໃຈໃນການສຶກສາຮ່ຳຮຽນຄົ້ນຄວ້າໄດ້, ຕີຄວາມໝາຍໃນວິຊາການໃຫ້ແຕກສານ. ຄູຕ້ອງຕີຄວາມໝາຍໂຕນີ້ໃຫ້ອອກຕ່າງໆ ໃນການສິດສອນຮ່ຳຮຽນ ເພື່ອໃຫ້ມີຄວາມລະອຽດເລິກເຊິ່ງ ແລະກະຊາບຊຶມ ຊາບຊຶ້ງ ເຮັດໃຫ້ລູກສິດລູກຫານັ້ນມີຄວາມຢາກຈະຮຽນ ແລະກະນຳໄປອະທິບາຍຕໍ່ແກ່ເພື່ອນຜູ້ທີ່ຍັງບໍ່ທັນເຂົ້າໃຈໄດ້. ອັນນີ້ກະໝາຍຄວາມວ່າອະທິບາຍເລື່ອງຍາກໃຫ້ເປັນເລື່ອງງ່າຍໆໄດ້. ອັນສຸດທ້າຍນະ, ຂໍ້ທຳອັນສຸດທ້າຍ ໂນ ຈັດຖາເນ ນິໂຍສະເຍ. ທວນອີກ ໂນ ຈັດຖາເນ ນິໂຍສະເຍ. ອັນນີ້ກໍເປັນພາສາບາລີເນາະ, ແຕ່ວ່າຫາກສາມາດທີ່ຈະແກະອອກເປັນພາສາລາວເຮົາສະບາຍງ່າຍໆໄດ້. ນີ້ກໍໝາຍຄວາມວ່າການຮູ້ຈັກແນະນຳສິດໄປໃນທາງທີ່ຖືກຕ້ອງ, ບໍ່ແນະນຳໄປໃນທາງທີ່ເສື່ອມເສຍ ຫຼື ຊັກຊວນໄປສູ່ອະບາຍຍະມຸກ ເຊັ່ນວ່າເຂົ້າເທັກເຂົ້າບາບໍ, ກິນເຫຼົ້າເມົາສຸລາກາງຄ່ຳກາງຄືນ. ອັນນີ້ກໍໝາຍຄວາມວ່າຄູນີ້ຕ້ອງເປັນແບບຢ່າງ, ບໍ່ແມ່ນວ່າສອນມື້ເຊົ້າຕອນແລງມາລະຕັ້ງວົງກິນກັນ. ໂອ້ຍ ອັນນີ້ເຮັດໃຫ້ລູກສິດລູກຫາຕ້ອງເສື່ອມເສຍເນາະ. ບາງເທື່ອກໍວ່າ ເອົ້າ ເຈົ້າກໍເຮັດເດ້ ສອນຂ້ອຍມາ ເຈົ້າກໍຍັງເຮັດ. ອັນໝາຍຄວາມວ່າຖຽງໄປຖຽງມາ ເອົາໄປມາຄູກັບລູກສິດກໍເປັນອັນດຽວກັນ. ອັນນີ້ກໍຖືວ່າຮູ້ຈັກສິດສອນແນະນຳໃນທາງທີ່ຖືກຕ້ອງ, ບໍ່ໃຫ້ລູກສິດນັ້ນຕົກໄປສູ່ອະບາຍຍະມຸກ. ເວລາກາງຄ່ຳກາງຄືນບໍ ກໍຕ້ອງມີການແກ້ວຽກບ້ານ, ຊ່ວຍເຫຼືອວຽກບ້ານພໍ່ແມ່, ເຮັດຈັ່ງໃດຊິເປັນລູກສິດທີ່ດີຂອງຄູບາອາຈານ, ເປັນລູກທີ່ດີຂອງພໍ່ຂອງແມ່, ແລ້ວກໍເຮັດໃຫ້ຖານະຄວາມດີຂອງຄອບຄົວນັ້ນ ຕະກູນນັ້ນສູງຂຶ້ນ, ເປັນບຸກຄົນທີ່ຄົງແກ່ສຶກສາ ແກ່ການຮ່ຳຮຽນ. ອັນນີ້ກໍຖືວ່າໃຊ້ ຫຼືວ່າແນະນຳຈາກຄຳສັ່ງສອນອັນເປັນປະໂຫຍດໃຫ້ແກ່ລູກສິດລູກຫາ. ອັນນີ້ເປັນຫຼັກທຳໃນທາງພຸດທະສາສະໜາກ່ຽວກັບຄວາມເປັນຄູ ມີເຈັດປະການ, ດັ່ງທີ່ອາດຕະມາພາບໄດ້ໃຫ້ທຳມະເຈັດປະການ ແລະກະຈັນຍາບັນຂອງຄູໃນທີ່ຜ່ານມານີ້. ແລ້ວຫຼັງຈາກນັ້ນເນາະ ຄວນທີ່ຈະເຊີດຊູ ແລະກະບູຊານະ. ຄຳວ່າເຊີດຊູທີ່ນີ້ກໍໝາຍຄວາມວ່າ ເຮັດຈັ່ງໃດໃຫ້ຄູນີ້ສົມກຽດ ມີສະຫງ່າລາສີ ເປັນຜູ້ທີ່ນັບໜ້າຖືຕາຂອງສັງຄົມຢູ່ໃນໂລກນີ້, ເຮັດໃຫ້ຄູມີສັກກະຍະພາບ ເຊີດຊູ ບູຊາ, ເຊີດຊູຄູກ່ອນ ແລ້ວກໍບູຊາຄູ. ເພາະສະນັ້ນ ໃນວັນທີ 7 ຕຸລາ ໃນມື້ອື່ນນີ້ ຖືວ່າເປັນໂອກາດດີ. ບາງໂຮງຮຽນກໍຖືວ່າໄດ້ມີການຈັດກິດຈະກຳຜ່ານມາ, ອາດຈະເປັນກິດຈະກຳແລກປ່ຽນຄວາມຄິດຄວາມເຫັນບໍ ຫຼືວ່າກິດຈະກຳແລກຂອງຂວັນກັນໃນວັນຄູແຫ່ງນີ້, ແລ້ວກໍມີການກິນເຂົ້າສາມັກຄີເນາະ. ໃນສະໄໝກ່ອນໆ ໃນຊ່ວງທີ່ສຶກສາຮຽນ ກໍຖືວ່າກິນເຂົ້າສາມັກຄີ, ຕົ້ມໄຂ່ຜູ້ລະໜ່ວຍສອງໜ່ວຍເນາະ ໃນໂຮງຮຽນປະຖົມ ມັດທະຍົມ. ອັນນີ້ກໍຖືວ່າໄດ້ແລກປ່ຽນ ໄດ້ໃຫ້ສ້າງຄວາມສາມັກຄີແກ່ລູກສິດລູກຫາ ແລະ ຄູອາຈານ. ອັນນີ້ຮຽກວ່າຮ່ວມກັນຢູ່, ໝາຍຄວາມວ່າສຶກສາສາມັກຄີ ແລ້ວກໍຮ່ວມກັນປະຕິບັດຄຸນງາມຄວາມດີ. ອັນນີ້ເຮັດໃຫ້ເກີດເປັນສະຖາບັນອັນສາມັກຄີເກີດຂຶ້ນຮ່ວມກັນ. ແລະ ອີກປະການໜຶ່ງ ຄູກໍຕ້ອງເປັນທີ່ໄວ້ເນື້ອເຊື່ອໃຈຂອງລູກສິດ ໃນຂະນະທີ່ເຮົາເປັນຜູ້ທີ່ໄປສິດສອນ ຫຼືວ່າໄປໃຫ້ຖວາຍ ໄປທອດຖວາຍຄວາມຮູ້ ຫຼືວ່າໄປໃຫ້ຄວາມຮູ້ລູກສິດລູກຫາ. ຖ້າເປັນພະເພິ່ນກໍໄປຖວາຍຄວາມຮູ້ ບໍ່ແມ່ນໄປສິດສອນ. ຖ້າວ່າເອີ້ນວ່າໄປສັ່ງສອນຈັ່ງຊີ້ກໍ ໂອ້ ບໍ່ຢາກຟັງລະ, ເຈົ້າຊິມາສັ່ງສອນຂ້ອຍ ຂ້ອຍກໍຮູ້ມາລະ ອັນປະມານນີ້. ແຕ່ວ່າຄັນຖວາຍຄວາມຮູ້ນັ້ນ ໝາຍຄວາມວ່າບໍ່ມີມື້ເຕັມ, ປຽບສະເໝືອນຕົວເຮົາເອງເຮັດເປັນກັບສະວ່ານ້ຳເຄິ່ງແກ້ວນະ, ລໍຮັບທີ່ຈະເຕີມນ້ຳຕະຫຼອດເວລາ, ເຮັດໃຫ້ເຕັມແກ້ວທຸກເວລາສະເໝີ. ອັນນີ້ໝາຍຄວາມວ່າຄວາມຮູ້ອາດຈະມີຜູ້ນີ້ຮູ້ຫຼາຍ ຜູ້ນີ້ຮູ້ໜ້ອຍ, ອ້າຍຮູ້ສອງ ນ້ອງຮູ້ໜຶ່ງນະ, ຕ່າງຄົນຕ່າງຮູ້ ເອົາມາລວມກັນ ປະສົມປະສານກັນ ເກີດເປັນຄວາມຄິດ ເກີດເປັນຈິນຕະນາການອັນດີ ເຮັດໃຫ້ເກີດສ້າງຄຸນງາມຄວາມດີເກີດຂຶ້ນໃນໝູ່ຂອງສັງຄົມ, ເຮັດໃຫ້ມີບຸກຄະລາກອນເປັນຄູດີເຕັມທົ່ວບ້ານທົ່ວເມືອງ. ອັນນີ້ກໍໝາຍຄວາມວ່າເຊີດຊູຄູໄວ້. ແລະກະການບູຊາຄູ, ການບູຊາຄູນີ້ຈະຕ້ອງຈັດຂຶ້ນທຸກໆຄັ້ງເປັນປົກກະຕິ, ແຕ່ອາດຕະມາບໍ່ແນ່ໃຈວ່າທຸກໂຮງຮຽນຊິໄດ້ຈັດການບູຊາຄູຂຶ້ນບໍ່ເນາະ, ບໍ່ຮູ້ເນາະ. ແຕ່ວ່າບາງໂຮງຮຽນກໍມີເນາະ, ມີການເຮັດການຖວາຍກອງອັດຖະນະ, ເຊັ່ນມື້ວານນີ້ເອງ ທາງບ້ານດົງນາໂຊກເພິ່ນກໍໄດ້ເຮັດເນາະ, ໂຮງຮຽນປະຖົມສົມບູນ ໂດຍນຳໂດຍແມ່ອອກຈັນໄຕ ແລະກະຜູ້ອຳນວຍການເພິ່ນໄດ້ມີການເຮັດບຸນອຸທິດຫາບຸລະພາຈານ ຄະນາຈານ ຄູອຸປັດຊາອາຈານຜູ້ທີ່ໄດ້ລ່ວງລັບດັບຫາຍຕາຍໄປແລ້ວ. ອັນນີ້ໝາຍຄວາມວ່າເຮັດໃຫ້ນັກຮຽນຊຶມຊັບ ແລ້ວກະນ້ອມລະນຶກເຖິງຄຸນຄູຜູ້ທີ່ໃຫ້ເຊິ່ງການສຶກສາ ໃຫ້ຄວາມຮູ້ນັ້ນເປັນແນວທາງຕະຫຼອດເວລາ. ອັນນີ້ເຮັດໃຫ້ລູກສິດລູກຫາເກີດຄວາມສຳນຶກ ອ່ອນນ້ອມຖ່ອມຕົນຕໍ່ຄູ ບໍ່ໃຫ້ມີຄວາມແຂງກະດ້າງ ສຳມາຄາລະວະ ເຮັດໃຫ້ຈິດໃຈນີ້ເຍືອກເຢັນ. ເວລາເຮັດການເຮັດງານ ເວລາປະກອບອາຊີບ ເວລາເປັນຜູ້ໃຫຍ່ ຕ້ອງມີເຫດມີຜົນ ແລະກະມີຈິດໃຈເຍືອກເຢັນທີ່ຈະປະກອບວິຊາຊີບນັ້ນໄດ້. ອັນນີ້ຕ້ອງສ້າງຈິດສຳນຶກໃນຄວາມເປັນລູກສິດໄວ້ແຕ່ເບື້ອງຕົ້ນ. ອັນນີ້ຄືໃຫ້ລູກສິດລູກຫາໄດ້ສັ່ງສົມຄຸນງາມຄວາມດີນະ. ເພາະສະນັ້ນແລ້ວນີ້ຄືວ່າຄູນີ້ເນາະ ກໍໝາຍຄວາມວ່າເປັນຜູ້ທີ່ໃຫ້ທຸກຢ່າງຫັ້ນແຫຼະ ທຸກວິຊາອາຊີບທີ່ໄດ້ມາ ບໍ່ວ່າຈະເປັນແພດ ເປັນໝໍ ເປັນຕຳຫຼວດ ທະຫານ ເປັນພະນັກງານຕ່າງໆ ກໍຍ້ອນແລ້ວແຕ່ເປັນຄູ. ແມ້ກະທັ່ງວ່າອາດຕະມາເອງເປັນພະເນາະ ທີ່ໄດ້ມາເວົ້າຢູ່ນີ້ກໍຄູທັງນັ້ນ ທີ່ໄດ້ສັ່ງສອນ ສິດສອນມາ ອົບຮົມມາ ຈຶ່ງສາມາດທີ່ຈະເປັນບຸກຄົນທີ່ສືບຕໍ່ແທນແນວຂອງຄູໄດ້. ອັນນີ້ກໍໝາຍຄວາມວ່າໄດ້ໃຫ້ຄວາມຄິດໃນເລື່ອງຫຼັກທຳເຈັດປະການ ທີ່ໃຫ້ຄວາມຄິດມານີ້. ແລະ ບັນຫາໜຶ່ງກໍຈະໄດ້ຖາມເນາະ ຍ້ອນຖາມແມ່ອອກ ທາງແມ່ອອກຈັນໄຕ ຜູ້ເພິ່ນອຸປະຖຳໂຮງຮຽນດົງນາໂຊກ ຖືວ່າເປັນຜູ້ທີ່ໃຫ້ທາງດ້ານກຳລັງຊັບໃນການຊ່ວຍເຫຼືອສົງເຄາະອະນຸເຄາະສັງຄົມ ເພາະວ່າເຮົາມີຖານະອັນພໍມີຢູ່ມີກິນ ກໍສາມາດທີ່ຈະຊ່ວຍເຫຼືອເກື້ອກູນໃຫ້ແກ່ສັງຄົມໄດ້. ໃນບັນຫາທີ່ຜ່ານມາກໍໄດ້ເຫັນຄວາມຫຍຸ້ງຍາກລຳບາກຂອງໂຮງຮຽນບາງແຫ່ງ ມີຄວາມທຸກຍາກລຳບາກ ບໍ່ວ່າຈະເປັນດ້ານການສິດສອນ, ດ້ານອຸປະກອນ, ດ້ານບຸກຄະລາກອນ ແລະກະດ້ານສະຖານທີ່. ຜ່ານມາຈຶ່ງວ່າເຫັນແມ່ອອກຈັນໄຕເພິ່ນໄດ້ສຸມກຳລັງໂຕນີ້ໃສ່ຊ່ວຍເຫຼືອ ໄດ້ມີການຂົນຂວາຍຊື້ນະ ອຸປະກອນເຄື່ອງທາສີ ເຮັດໃຫ້ໂຮງຮຽນມີສີມີສັນ ອັນນີ້ເກີດຂຶ້ນ. ອັນນີ້ກໍຈະຖາມແມ່ອອກຈັນໄຕເນາະ ໃນຖານະທີ່ເປັນຜູ້ອຸປະຖຳໂຮງຮຽນນີ້ ແມ່ອອກມີຄວາມຄິດຈັ່ງໃດກ່ຽວກັບເລື່ອງການຊ່ວຍເຫຼືອໂຮງຮຽນ ເຮັດໃຫ້ໂຮງຮຽນມີການຂະຫຍາຍຕົວ ແລະກະເຮັດໃຫ້ລູກສິດລູກຫາຕ້ອງການຢາກສຶກສາຮ່ຳຮຽນໃນໂຮງຮຽນນັ້ນ? ໂດຍ ຂໍນ້ອມນະມັດສະການພະອາຈານ. ຂ້ານ້ອຍກະໄດ້ມີສ່ວນຮ່ວມໃນການພັດທະນາການສຶກສາຂັ້ນບ້ານເນາະ ຕາມກຳລັງແຮງ ຕາມສະຕິປັນຍາ ກະໄດ້ມີການທີ່ວ່າຮ່ວມກັບຄູອາຈານ ກະໄດ້ລະດົມຫັ້ນແຫຼະ ແລ້ວກະຊັບໂຕເອງແດ່ ໝູ່ຄູ່ນຳກັນແດ່ ຜູ້ທີ່ມີຈິດໃຈໃສສັດທາທີ່ວ່າຢາກພັດທະນາການສຶກສານີ້ ກະແມ່ນວ່າມີສ່ວນຮ່ວມນຳກັນ ເພື່ອມາ ໜຶ່ງມາກະແມ່ນໃຫ້ ເຮັດແນວໃດຊິໃຫ້ໂຮງຮຽນນີ້ເປັນສີຂຽວ ໃຫ້ສວຍງາມ ກະແມ່ນໄດ້ມີສ່ວນຮ່ວມປຶກສາຫາລືກັບຄູຢູ່ທີ່ໂຮງຮຽນ ປັດຈຸບັນກະແມ່ນຢູ່ໂຮງຮຽນປະຖົມດົງນາໂຊກເນາະ ເພາະວ່າຜ່ານມາກະແມ່ນບັນພະບຸລຸດເພິ່ນກະໄດ້ສ້າງໄວ້ເຮົາແລ້ວເນາະ ຜູ້ທີ່ວ່າເສຍສະຫຼະທີ່ດິນ ຄືຕົວຢ່າງແມ່ຕູ້ເບົາຈັ່ງຊີ້ ກະເພິ່ນໄດ້ສະຫຼະທີ່ດິນໃຫ້ເປັນໂຮງຮຽນ ແລ້ວກະໄດ້ສ້າງໂຮງຮຽນນີ້ຂຶ້ນມາ ເພິ່ນສ້າງຂຶ້ນມາແລ້ວ ເຮົາກະຕ້ອງຮັກສາທະນຸຖະໜອມ ທະນຸບຳລຸງ ເຮັດແນວໃດຊິໃຫ້ມັນໝັ້ນຄົງຍືນຍາວ ໃຫ້ໄດ້ນຳໃຊ້ດົນນານ ແລ້ວກະໃຫ້ມີສີສັນສວຍສົດງົດງາມໃຫ້ແກ່ລູກຫຼານ ຜູ້ທີ່ວ່າມາຮຽນກະແມ່ນວ່າໃຫ້ມີຄວາມໝັ້ນໃຈເນາະ ພໍ່ແມ່ກະໄດ້ເອົາລູກເອົາເຕົ້າເຂົ້າມາໂຮງຮຽນ ກະເຫັນວ່າໂຮງຮຽນນີ້ສະຫວ່າງສະຫງ່າສົດໃສ ກະມີຄວາມເບີກບານໃຈ ຢາກໃຫ້ລູກໂຕຢູ່ເນາະ ເພາະວ່າພໍ່ແມ່ທຸກຄົນກະຕ້ອງການໃຫ້ລູກຂອງຕົນຫັ້ນໄດ້ຮັບແຕ່ສິ່ງດີໆ ວ່າຊັ້ນຊະ. ຫຼັງຈາກນັ້ນກະໄດ້ລະດົມການທາສີ ແລ້ວກະທຸກເດືອນກໍຈະໄດ້ມີການຊ່ວຍເຫຼືອເລື່ອງການໃຫ້ອາຫານກາງວັນໃຫ້ແກ່ເດັກ ໃຫ້ແກ່ເດັກນ້ອຍລະ ແລ້ວກະຈະໄດ້ມີການໃຫ້ທຳມະ ຈະນຳນິມົນຈາກຄູບາອາຈານ ແລ້ວກະແມ່ຂາວແມ່ຊີ ຫຼືວ່າໂຍມຜູ້ທີ່ມີທຳມະເນາະ ແຕ່ວ່າໃນຊ່ວງກາງວັນ ແຕ່ວ່າບໍ່ໄດ້ແຕະຕ້ອງຕາຕະລາງການຮຽນຂອງຄູ ບໍ່ໄດ້ແຕະຕ້ອງວິຊາການເນາະ ແຕ່ວ່ານຳເວລາວ່າງໜ້ອຍໜຶ່ງໃຫ້ເດັກນ້ອຍໄດ້ຮັບຮູ້ ເພື່ອລະລຶກເຖິງສິນລະທຳ ຊ່ວຍຄູອີກ ແລ້ວກະເພື່ອໃຫ້ເດັກນ້ອຍຫັ້ນໄດ້ຢູ່ໄດ້ກິນ. ແຕ່ວ່າປັດຈຸບັນນີ້ກະໄດ້ມີ ຄືທົດລອງເບິ່ງປະຖົມເນາະ ປະຖົມກະແມ່ນອັນນ່າ ປີກຽມກັບປະຖົມ ປ.1 ນີ້ ຈະໃຫ້ເຂົາເຈົ້ານອນຢູ່ທີ່ໂຮງຮຽນກາງເວັນ ກະໄດ້ຫາພາຊະນະມາໃສ່ອາຫານ ບໍ່ແມ່ນໃຫ້ເຂົາເຈົ້າໄດ້ ພໍ່ແມ່ເຂົາເຈົ້າເອົາເຂົ້າປາອາຫານມາ ແລ້ວກະຄູຈຳນວນໜຶ່ງກໍຊິໄດ້ປ່ຽນຜຽນກັນເຝົ້າ ແລ້ວກໍໃຫ້ເຂົາເຈົ້າບໍ່ໄດ້ກັບບ້ານຫັ້ນນະ ເພາະວ່າກັບບ້ານກໍໄກ ແລ້ວກໍຊ່ວງເວລາມັນແດດຮ້ອນແດ່ ຫຍຸ້ງຍາກ ພໍ່ແມ່ເຂົາເຈົ້າແດ່ ເປັນສ່ວນໜຶ່ງຊ່ວຍເຫຼືອກັນວ່າຊັ້ນຊະ ແລ້ວກໍແມ່ນວ່າໄດ້ກິນເຂົ້າ ແລ້ວກໍນອນຢູ່ກາງເວັນຫັ້ນ ແມ່ນໄດ້ນອນຢູ່ໂຮງຮຽນ ແລ້ວຂັ້ນຕໍ່ໄປ ຄັນຖ້າວ່າມີສະຖານທີ່ ຫຼືວ່າເໝາະສົມ ກໍຈະໄດ້ເຮັດໝົດຫັ້ນລະ ໝົດໂຮງຮຽນຫັ້ນລະ ແລ້ວກໍເນື່ອງໃນວັນຄູນີ້ກໍແມ່ນວ່າ ຂ້າພະເຈົ້າກໍໄດ້ມີສ່ວນຮ່ວມກັບຄູບາອາຈານ ແລະ ກໍອຳນາດການປົກຄອງເນາະ ໄດ້ພາກັນຕັ້ງກອງບຸນຂຶ້ນສາມກອງ ເພື່ອອຸທິດເຖິງດວງວິນຍານຂອງຄູບາອາຈານ ຜູ້ທີ່ວ່າມີອຸປະລະຄຸນເນາະ ແລະ ຜູ້ທີ່ວ່າ ຕົວຢ່າງຄູຄຳຈັ່ງຊີ້ກະຖວາຍເພິ່ນໜຶ່ງກອງເນາະ ຜູ້ເປັນຕົວຢ່າງຕົວແບບໃຫ້ກັບຄູລາວເຮົາ ແລ້ວກະຄູບາອາຈານທີ່ວ່າຢູ່ໂຮງຮຽນແຫ່ງນັ້ນ ທີ່ວ່າໄດ້ມໍລະນະພາບ ຫຼືວ່າໄດ້ເສຍຊີວິດໄປແລ້ວ ແລ້ວກະເຮົາກະໄດ້ອຸທິດຫາ ແລ້ວກະກອງທີສາມກະແມ່ນອຸທິດຫາເຈົ້າຂອງທີ່ຜູ້ທີ່ສະຫຼະທີ່ດິນໃຫ້ເປັນໂຮງຮຽນ ເຮົາກໍຕ້ອງລະລຶກເຖິງຄຸນງາມຄວາມດີຂອງເພິ່ນທີ່ມີການເສຍສະຫຼະໃຫ້ເປັນຕົວແບບຕົວຢ່າງໃຫ້ແກ່ບຸກຄົນທົ່ວໄປເນາະ ຜູ້ທີ່ມີທີ່ດິນວ່າງເປົ່າທຳມະດາກໍຄວນສະຫຼະໃຫ້ເປັນຂອງສ່ວນລວມ ເພື່ອໃຫ້ລູກໃຫ້ຫຼານເຮົາດຳເນີນສືບຕໍ່ໄປ. ອັນນີ້ແມ່ຕູ້ເບົາກໍຖືວ່າເປັນຈາລຶກໃນຫົວໃຈຂອງຊາວບ້ານດົງນາໂຊກຕະຫຼອດໄປ ທີ່ວ່າໄດ້ມີບຸນຄຸນໃຫ້ທີ່ດິນເນາະ ໃນອະດີດ ທີ່ເຮົາກໍໄດ້ລະລຶກເຖິງຜູ້ທີ່ມີອຸປະລະຄຸນ ແລ້ວກະຫຼັງຈາກນັ້ນກະຄູບາ ກະເປັນໜ້າທີ່ຂອງຄູບາອາຈານເພິ່ນ ອັນນ່າ ຄູສອນເພິ່ນຫັ້ນນະ ກັບເດັກເພິ່ນກະໄດ້ມີການກິນເຂົ້າສາມັກຄີ ມີການແລກປ່ຽນຂອງຂວັນ ຄືອາຈານໄດ້ແນະນຳມາລະ ແລ້ວກະຂ້າພະເຈົ້າກໍຄິດວ່າ ພວກເຮົາຊາວພຸດ ບໍ່ແມ່ນແຕ່ວ່າເຮົາຈະໄປແຕ່ວັດເນາະ ອາຈານເນາະ ເຮົາຕ້ອງມີສ່ວນຮ່ວມນຳກັບສັງຄົມອີກ. ເຮັດແນວໃດລູກຫຼານເຮົາ ບ້ານເຮົາ ເມືອງເຮົາຊິພັດທະນາ ລູກຫຼານເຮົາຈະມີຄວາມຮູ້ ລະດົມໃຫ້ຜູ້ທີ່ວ່າບາງຄົນກໍບໍ່ຢາກເອົາລູກໄປໂຮງຮຽນເດ້ອາຈານ ເພາະວ່າເຫັນວ່າ ໂອ້ຍ ບາງໂຮງຮຽນກໍວ່າບໍ່ມີເງິນໄປເສຍຄ່າເທີມບໍ ຄ່າໂຮງຮຽນບໍ ບໍ່ມີເງິນຊິຊື້ປຶ້ມຊື້ສໍ ຊື້ເຄື່ອງນຸ່ງໃຫ້ລູກໃຫ້ເຕົ້າ ກໍມີອັນນີ້ນະ. ອັນນີ້ກໍຄັນຜູ້ໃດບໍ່ນັ້ນກໍໃຫ້ໄປເນາະ ໃຫ້ໄປຮ່ຳໄປຮຽນ ໃຫ້ລູກຕົນເອງມີສະຕິປັນຍາ ມີຄວາມຮູ້ ມັນຈະໄດ້ເປັນສິ່ງທີ່ດີໃຫ້ແຕ່ຄອບຄົວເນາະ ແກ່ຕົວເຂົາເອງ ແກ່ຄອບຄົວ ແລ້ວກໍແກ່ສັງຄົມ. ເຮົາຈະໄດ້ເປັນຄົນຜູ້ທີ່ມີຄຸນນະພາບດີເດ້ ເພາະວ່າເຮົາຕ້ອງພັດທະນາໄປເລື້ອຍໆ ເຂົ້າອາຊຽນແລ້ວ ກຸ່ມອາຊຽນ ເຮົາຕ້ອງພັດທະນາຕົວເອງໃຫ້ທັນຮອບຮູ້ ໃຫ້ທັນເວລາ ທັນເຫດການ. ຄູກໍຄືກັນ ກໍຕ້ອງພັດທະນາຕົວເອງ ຕ້ອງພັດທະນາໃຫ້ທັນ ມີສະຕິປັນຍາໃຫ້ທັນເນາະ ເຜີຍແຜ່ຄວາມຮູ້ ໃຫ້ຄວາມຮູ້ໃຫ້ແກ່ສິດ ເປັນສົມເປັນຕົວແບບຕົວຢ່າງອັນດີເນາະ ບໍ່ແມ່ນເປັນຕົວແບບຕົວຢ່າງທີ່ບໍ່ດີ ມັນກໍຈະເສື່ອມເສຍໄປເລື້ອຍໆເນາະ. ອັນນີ້ເຮົາຄວນລະລຶກຫາຄຸນງາມຄວາມດີຂອງບັນພະບຸລຸດຂອງເຮົາທີ່ໄດ້ສະສົມມາ ເຮົາກໍຕ້ອງຮັກສາໃຫ້ເປັນຕົວແບບຕົວຢ່າງ ກໍຄືຈັ່ງອາຈານໄດ້ໃຫ້ຂໍ້ຄິດຂໍ້ເຫັນໃນຫຼາຍຂໍ້ນີ້ເປັນປະໂຫຍດທີ່ສຸດເນາະ ເພາະວ່າທຳມະກັບຄູບາອາຈານນີ້ກະ ກັບຄູນີ້ກະຕ້ອງນ້ອມເຂົ້າມາໃສ່ກັນ ແບບວ່າໃຫ້ປັບປຸງເຂົ້າກັນຫັ້ນນະ ໃຫ້ມັນກົມກຽວກັນເນາະ ຊ່ວຍເຫຼືອກັນ ຊຶ່ງກັນແລະກັນ ລະຫວ່າງຄູບາອາຈານຢູ່ວັດກັບຄູຢູ່ທີ່ບ້ານແຫ່ງນັ້ນ ກະຢາກລັດຖະນານິມົນອາຈານໃນຄຳຄິດຄຳເຫັນຕໍ່ອີກເນາະ. ຈະເລີນພອນ. ນັ້ນກໍໝາຍຄວາມວ່າ ສິ່ງທີ່ເຮົາເຫັນປະຈັກແຈ້ງ ຫຼືວ່າປາກົດຂຶ້ນໃນປັດຈຸບັນ ກໍຄືໝາຍຄວາມວ່າ ຕັ້ງແຕ່ອະດີດມາເນາະ ເຮົາຍ້ອນກັບໄປເບິ່ງທີ່ສາມຢ່າງ ຄື ໜຶ່ງ ວັດ ສອງ ບ້ານ ສາມ ໂຮງຮຽນ. ອັນນີ້ນີ້ເປັນສິ່ງທີ່ແຍກກັນອອກບໍ່ໄດ້ທີ່ສຸດ ໝາຍຄວາມວ່າໃນສະໄໝກ່ອນເນາະ ຕັ້ງແຕ່ອະດີດເນາະ ຊິເວົ້າຍ້ອນອະດີດ ຕັ້ງແຕ່ເລື່ອງອົງບໍລົມກະສັດລາວເຮົາ ຄືເຈົ້າຟ້າງຸ່ມ ເຈົ້າຟ້າງຸ່ມມະຫາລາດ ເປັນອົງກະສັດລາວທຳອິດ ເພິ່ນກໍໄດ້ນຳເອົາພະພຸດທະສາສະໜາມາເຜີຍແຜ່ ປັກຫຼັກປັກຖານຢູ່ທີ່ປະເທດລາວເຮົາໄດ້ຫຼາຍຮ້ອຍຫຼາຍພັນປີ. ເພາະສະນັ້ນແລ້ວກໍຖືວ່າເປັນສູນລວມນະ ວັດນີ້ເປັນສູນລວມຈິດໃຈຂອງຍາດໂຍມ. ເປັນສູນລວມແນວໃດນະ? ໝາຍຄວາມວ່າວັດນີ້ໃຫ້ທັງໜຶ່ງ ເປັນທັງໂຮງຮຽນນະ ເປັນທັງໂຮງຮຽນນີ້ໝາຍຄວາມວ່າໃຫ້ການສິດສອນ ຊີ້ທິດແນວທາງຕ່າງໆ. ໂດຍສະເພາະແມ່ນສຶກສາໃນເລື່ອງຂອງໜັງສືຕຳລັບຕຳລາຄຳພີ ພາສາລາວເຮົາເອງກໍແມ່ນອອກມາຈາກຕົວທຳ. ອັນນີ້ກໍໝາຍຄວາມວ່າ ວັດນີ້ໄດ້ໃຫ້ຫຼາຍໆຢ່າງ. ອັນນີ້ຄືວັດເປັນໂຮງຮຽນ ເປັນບ່ອນອົບຮົມຈິດໃຈຂອງປະຊາຊົນທົ່ວໄປ ແລະ ຜູ້ທີ່ສົນໃຈທີ່ຈະສຶກສາໃນການສຶກສາ ໃນແລກປ່ຽນໃນຄວາມຄິດຕົວນີ້ ແລ້ວກໍເປັນການຖ່າຍທອດວັດທະນະທຳອັນດີງາມ ປະເພນີອັນດີງາມ ອອກຈາກຈິດຈາກໃຈ ກໍຍ້ອນລ້ວນແລ້ວແຕ່ມາຈາກວັດ ເພາະວ່າວັດນີ້ເປັນພື້ນຖານຮອງໃຫ້ແກ່ຄົນທັງຫຼາຍໄດ້ຮູ້ຈັກຂະໜົບທຳນຽມປະເພນີອັນດີງາມຂອງຊາດລາວເຮົາ. ອັນນີ້ກໍໝາຍຄວາມວ່າວັດໃຫ້ທັງເປັນໂຮງຮຽນ. ສອງ ວັດໃຫ້ເປັນໂຮງໝໍນະ ວັດໃຫ້ເປັນໂຮງໝໍ ໝາຍຄວາມວ່າເປັນທີ່ພັກພາອາໄສ ເປັນທີ່ເວລາບໍ່ສຳບາຍໃຈ ຫຼືວ່າທຸກໃຈບໍ ຜົວຜິດກັບເມຍ ເມຍຜິດກັບຜົວບໍ ຫຼືວ່າເກີດບໍ່ເຂົ້າໃຈບັນຫາສັງຄົມຕ່າງໆ. ອັນນີ້ຖ້າຄົນດ່ວນຄິດຕັດສິນໃຈໄດ້ ສະໄໝກ່ອນກະຊິເຂົ້າວັດ ເພື່ອມາຟັງພະທຳມະເທດສະໜາ ແລະກະມາອົບຮົມຈິດໃຈ ນັ່ງສະມາທິພາວະນາ ເພື່ອເປັນການຮັກສາໃຈໄປໃນໂຕ. ອັນນີ້ກໍໝາຍຄວາມວ່າເປັນໂຮງໝໍຮັກສາໃຈ ຫຼືວ່າຮັກສາໂລກຈິດ ເຮັດໃຫ້ຈິດໃຈນັ້ນເບີກບານແຈ່ມໃສ ເຮັດໃຫ້ຈິດໃຈຄາຍອອກຈາກຄວາມໂກດຄວາມແຄ້ນ. ອັນນີ້ກໍໝາຍຄວາມວ່າວັດໄດ້ໃຫ້ເປັນສູນຮວມໃນການປິ່ນປົວຮັກສາໃນເບື້ອງຕົ້ນ. ອັນທີສາມ ວັດເປັນຊູເປີມາເກັດ ໝາຍຄວາມວ່າເປັນຕະຫຼາດນະ. ເວລາຄົນທີ່ຕົກທຸກໄດ້ຍາກມາ ບໍ່ມີເຂົ້າກິນບໍ ຫຼືວ່າ ໂອ້ ຂ້ານ້ອຍຂໍເຂົ້າກິນແດ່ ຫຼືວ່າຂໍຂະໜົມເຂົ້າຕົ້ມ. ອັນນີ້ກໍໝາຍຄວາມວ່າວັດນີ້ໄດ້ແຈກທານ ໄດ້ໃຫ້ເຊິ່ງຄວາມອຸປະໂພກ ອາຫານການກິນ ບໍ່ວ່າຈະເປັນການຢູ່ການກິນ. ອັນນີ້ໝາຍຄວາມວ່າວັດໄດ້ໃຫ້ເຊິ່ງຕົວນີ້ໄປ. ອັນທີສີ່ ວັດເປັນໂຮງແຮມ. ເວລາຕົກລົດຕົກລາງບໍ ຫຼືວ່າເດີນໄປໄກ ເດີນມາໄກ ຫຼືວ່າຕົກລົດເງິນບໍ່ພໍ ວ່າຊິໄດ້ກັບບ້ານກັບເມືອງ ກໍຕ້ອງມານອນວັດ ຕ້ອງມານອນວັດ. ເພາະສະນັ້ນນີ້ ວັດປຽບສະເໝືອນກັບໂຮງແຮມ ແຕ່ວ່າຫາກບໍ່ໄດ້ເສຍເງິນນະ ມີແຕ່ການໄດ້ກັບໄດ້ນະ. ເພາະສະນັ້ນນີ້ ວັດຈຶ່ງເປັນສູນລວມ. ອັນທີຫ້າ ວັດເປັນສະຖານທີ່ ຫຼືວ່າເປັນສູນການປະຊຸມຂອງການເມືອງການປົກຄອງ ຫຼືວ່າການຢູ່ຮ່ວມກັນຂອງທາງບ້ານນະ ຊຸມຊົນ. ໂດຍສະເພາະແມ່ນເວລາມີປະຊຸມ ມີນັດໝາຍຕ່າງໆ ເຂົາກໍຊິຕີລະຄັງ ຕີລະຄັງ ຕີແປ້ງ ຮ້ອງຫາກັນ ປະກາດປ່າວຂ່າວ ມື້ແລງປະຊຸມເດີ ຢູ່ທາງວັດ ເວລາເທົ່ານັ້ນເທົ່ານີ້ໂມງ. ອັນນີ້ກໍໝາຍຄວາມວ່າທຸກຄົນຊິຮູ້ໃນການຈຸດສູນລວມຕົວນີ້ ເຂົ້າໄປປຶກສາຫາລື ແລ້ວກະໂອ້ລົມກັນຢູ່ໃນວຽກງານຕ່າງໆ ໃຫ້ສຳເລັດລຸລ່ວງ. ອັນນີ້ກໍເກີດຈາກການໄປຮ່ວມກັນຢູ່ໃນທີ່ວັດນັ້ນ ກໍເປັນສູນລວມອັນໜຶ່ງ. ເພາະສະນັ້ນແລ້ວນີ້ ໃນເລື່ອງຂອງວັດ ບ້ານ ໂຮງຮຽນນີ້ ແມ່ນແຍກອອກຈາກກັນບໍ່ໄດ້ ເພາະວ່າເປັນສະເໝືອນກັບເລືອດກັບເນື້ອ ຈະຕ້ອງກົມກຽວ ມີການປະສານງານກັນຕະຫຼອດເວລາ. ທາງວັດເອງ ເຈົ້າອາວາດເອງກໍໃຫ້ຄວາມຮ່ວມມືກັບທາງບ້ານ. ເວລາທາງບ້ານມີບັນຫາ ທາງວັດກໍຍື່ນມືເຂົ້າມາຊ່ວຍ ອະນຸເຄາະສົງເຄາະ ຫຼືວ່າທາງວັດມີບັນຫາຕິດຂ້ອງເລື່ອງຕ່າງໆ ທາງບ້ານກໍຍື່ນມືເຂົ້າມາຊ່ວຍເຊັ່ນກັນ. ແລ້ວທາງໂຮງຮຽນເອງ ຊຶ່ງເປັນຕົວຫຼັກໃນການທີ່ຈະສ້າງບຸກຄະລາກອນໂດຍພື້ນຖານນີ້ ກໍຕ້ອງມີການແນະນຳ ແລ້ວກໍຊັກຊວນລູກສິດລູກຫາ ແລະ ກັບຄູເອງ. ອັນເລື່ອງນີ້ເຮົາບໍ່ຄວນຊິເນັ້ນສະເພາະລູກສິດ ຫຼືວ່ານັກຮຽນເທົ່ານັ້ນ ໃນການສຶກສາເຂົ້າວັດ ອົບຮົມສີນອົບຮົມທຳ, ແຕ່ຕ້ອງເນັ້ນໄປເຖິງການອົບຮົມບຸກຄະລາກອນ ຊຶ່ງຜູ້ໃຫ້ການສິດສອນ ຊຶ່ງຄູເອງ ຕ້ອງມີການເຂົ້າວັດ ຕ້ອງມີການນັ່ງສະມາທິ ປະຕິບັດຈິດໃຈຂອງຕົວເອງ ເພື່ອຈະໄດ້ຮັບຮູ້ເວລາສິດສອນເກີດອາລົມບໍ່ສົມມາພາຄວນ ຫຼືວ່າອາລົມທີ່ບໍ່ປະສົບຫູປະສົບຕາ. ອັນນີ້ເຮົາກໍຕ້ອງມີສະຕິ ມີສະມາທິໄວ້ໃນເບື້ອງຕົ້ນ, ໝາຍຄວາມວ່າມີທຳມະແລ້ວ ເຮົາໄປສອນຜູ້ອື່ນ ເຮົາກໍສະບາຍໃຈ ບໍ່ຕ້ອງຄິດໃນເລື່ອງອະຄະຕິໃດໆທັງສິ້ນ ແລະ ກໍບໍ່ຫວັງອາມິດ ຫຼື ການຜົນປະໂຫຍດໃດໆ. ອັນນັ້ນໝາຍຄວາມວ່າ ຄູໄດ້ຝຶກຫັດພັດທະນາຈິດໃຈ ສົມຄວນເປັນຄູແລ້ວ ຈຶ່ງອອກໄປເຜີຍແຜ່ ແລະ ສັ່ງສອນຜູ້ອື່ນໃຫ້ເປັນຜູ້ທີ່ຕາມໄດ້. ເຮົາຈະໄດ້ຍິນຄຳວ່າ ສອນແຕ່ຜູ້ອື່ນ ສອນຕົວເອງບໍ່ໄດ້ ໃຜຊິຍ້ອງວ່າດີ. ອັນນີ້ກໍໝາຍຄວາມວ່າ ເພິ່ນສະທ້ອນໃຫ້ເຫັນວ່າ ເຮົາສອນຜູ້ອື່ນ ສອນ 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 ແຕ່ວ່າຫາກບໍ່ສາມາດທີ່ຈະພັດທະນາຕົວເອງໄດ້. ອັນນີ້ກໍໝາຍຄວາມວ່າເປັນອັນນັ້ນເນາະ. ໂດຍ ກໍຢາກແຈ້ງຂ່າວອັນໜຶ່ງເນາະ ກ່ຽວກັບບັນຫາ ມື້ນີ້ກໍຊິມີການໃຫ້ທຳມະຢູ່ທີ່ວັດນາຄູນນ້ອຍ ວັດປ່ານາຄູນນ້ອຍເນາະ ໂດຍຄະນະ ພພພ ກັບສະຕິມາປັນຍາເກີດ ແລະ ວິທະຍາໄລສົງອົງຕື້ເນາະ ແລ້ວກະຂໍເຊີນຊວນຊາວພຸດທະບໍລິສັດ ຫຼືວ່າອອກຕົນຍາດໂຍມທີ່ວ່າມີຈິດໃຈໃສສັດທາໃນການສູດອະພິທຳ ຫຼື ສູດມະຕິກາບັງສຸກຸນເນາະ ໃຫ້ແກ່ພະອາຈານ ດຣ. ສາລີ ກັນຕະສິໂລ ທີ່ໄດ້ມໍລະນະພາບໄປໃນວັນທີ 10 ເດືອນ 9 ປີ 2013 ນີ້ເນາະ. ແລ້ວກະຂໍເຊີນເດີ ທຸກ ທ່ານໄດ້ມີສ່ວນຮ່ວມນຳກັນເນາະ ເພື່ອທຳບຸນທຳກຸສົນໃນຄັ້ງນີ້ ແລ້ວກໍໄປຟັງການເຜີຍແຜ່ທຳມະພ້ອມ ແລ້ວກໍໄດ້ໄປນະມັດສະການສະລີລະຂອງພະອາຈານພ້ອມເນາະ. ລາຍການຕໍ່ໄປນີ້ກໍຂໍເວລາ 5 ນາທີໃຫ້ພະອາຈານແສງໄຊໄດ້ເວົ້າໜ້ອຍໜຶ່ງເນາະ. ຫຼັງຈາກນັ້ນເຮົາກໍຊິໄດ້ໃຫ້ ຂໍນິມົນກ່ອນນະ. ກໍຂໍຈະເລີນສຸກສະບາຍດີເນາະ ນຳທ່ານຜູ້ຟັງທັງຫຼາຍທີ່ຮັບຟັງລາຍການສະຕິມາປັນຍາເກີດໃນເຊົ້າມື້ນີ້ເນາະ. ກະຢູ່ໃນບັນຍາກາດເນາະ ຕອນນີ້ກະເຮົາໄດ້ຮັບຟັງກ່ຽວກັບການເຊີດຊູເນາະ ຂອງຄູທັງຫຼາຍທົ່ວປະເທດລາວເຮົາ ເຊິ່ງເພາະວ່າເຮົາທຸກຄົນທີ່ເກີດມາຢູ່ໃນໂລກນີ້ເນາະ ບໍ່ວ່າຜູ້ເຖົ້າຜູ້ແກ່ ເດັກນ້ອຍຜູ້ໜຸ່ມກໍຄືກັນເນາະ ທຸກຄົນຍ່ອມມີຄູຂອງຕົວເອງຢູ່ແລ້ວເນາະ ຍ່ອມມີຄູຂອງຕົວເອງ ບໍ່ວ່າຈະເປັນອຸປະກອນຕ່າງໆນີ້ກໍເປັນຄູຂອງເຮົາຄືກັນເນາະ ເປັນຄູຂອງເຮົາ ເພາະວ່າຖ້າວ່າເຮົາບໍ່ໄດ້ຮຽນ ບໍ່ໄດ້ຈັບສິ່ງຂອງຕ່າງໆ ເຮົາກໍຈະບໍ່ຮູ້. ສະນັ້ນ ທຸກສິ່ງທຸກຢ່າງເນາະ ທີ່ວ່າເຮົາໃຊ້ຢູ່ທຸກມື້ນີ້ ລ້ວນແລ້ວແຕ່ເປັນຄູຂອງເຮົາເນາະ ແຕ່ວ່າກໍຫາກຕ່າງບ່ອນວ່າ ຄູບາງຄົນນະ ຄູບາງອັນກະສອນສິ່ງທີ່ດີແລ້ວກໍບໍ່ດີເນາະ ແລ້ວກໍໃນມື້ນີ້ກໍທາງຄູບາເອງກໍຈະໄດ້ມາເວົ້າເລື່ອງຊີວິດຄູບ້ານນອກເນາະ ເຊິ່ງເຮົາທຸກຄົນອາດຈະບໍ່ເຄີຍຄິດ ແລ້ວກໍ ຫຼືວ່າຄິດບໍ່ເຖິງເນາະ ຄຳວ່າຄູບ້ານນອກນີ້ມີຄວາມລຳບາກຈັ່ງໃດເນາະ ເພາະວ່າຕ້ອງເຂົ້າໃຈຄຳວ່າບ້ານນອກເນາະ ຄຳວ່າບ້ານນອກນີ້ ໂອ້ຍ ກະຫາສິ່ງທີ່ຈະຈະເລີນຫູຈະເລີນຕາກໍຍາກແດ່ເນາະ ກໍຍາກແດ່ ເພາະວ່າທາງອາດຕະມາເອງລະມີໝູ່ເນາະ ທີ່ວ່າເປັນຄູຢູ່ບ້ານນອກ ເຊິ່ງເພິ່ນອອກຈາກບ້ານໄປຫາໂຮງຮຽນ ກະບ່ອນທີ່ເພິ່ນໄປສອນກໍ 3 ມື້ຍ່າງໄປເນາະ ກໍຖືວ່າລຳບາກເຕີບເນາະ. ອັນນີ້ກໍຂໍຍົກຍ້ອງເນາະ ຂໍຍົກຍ້ອງຄູຜູ້ນັ້ນເນາະ. ໃນໂຮງຮຽນນັ້ນກະໄຟຟ້າກໍຍັງບໍ່ທັນມີ ຫຼາຍສິ່ງຫຼາຍຢ່າງນະ ອຸປະກອນການຮຽນກໍຈະເປັນສໍຂາວ ນັກຮຽນທີ່ໄປຮຽນກໍຈະຫາປຶ້ມຂຽນກໍຈະບໍ່ມີ ສ່ວນຫຼາຍຈະເປັນຂຽນໃສ່ໄມ້ເນາະ ແຜ່ນໄມ້ເປັນສໍຂາວ ຄືຕະກີ້ເນາະ. ອັນນີ້ກໍຂໍຍົກຍ້ອງເນາະ ນຳຄູຜູ້ນັ້ນທີ່ວ່າເພິ່ນໄດ້ໄປສອນ 3 ປີແລ້ວ ເພິ່ນໄດ້ໄປສອນຢູ່ເນາະ ແຕ່ເພິ່ນຖາມວ່າລຳບາກໄປສອນເຮັດຫຍັງ ກໍເພື່ອວ່າຢາກໄປພັດທະນາເດັກນ້ອຍເຂດພູດອຍເນາະ ເຂດພູດອຍ. ແລ້ວກໍຂໍຝາກຝັງເຖິງລູກຫຼານທັງຫຼາຍເນາະ ທີ່ກຳລັງສຶກສາຮ່ຳຮຽນຢູ່ແຕ່ລະບ່ອນແຕ່ລະເຂດນັ້ນກໍໃຫ້ຫວນເນາະ ໃຫ້ຫວນຄິດເຖິງບຸນຄຸນຂອງຄູ ບໍ່ວ່າຈະເປັນຄູຜູ້ທີໜຶ່ງ ຄູຜູ້ທີສອງນີ້ເນາະ. ຄູຜູ້ທີໜຶ່ງກໍຄືໃຜ? ຄືພໍ່ຄືແມ່ຂອງເຮົາເອງເນາະ. ບາງຄົນບາງທ່ານກໍຈະບໍ່ເຄີຍຄິດວ່າ ກ່ອນເຮົາຊິໄປເຂົ້າໂຮງຮຽນ ເຮົາມີຄູຜູ້ທີໜຶ່ງກ່ອນເນາະ ກໍຄືພໍ່ຄືແມ່ ໄດ້ບອກໄດ້ສອນ ແລ້ວຄູຜູ້ທີສອງຈະແມ່ນຄູຜູ້ທີ່ຢູ່ໂຮງຮຽນເນາະ ກໍຈະມີຄູທີສາມທີສີ່ ກໍຄືເປັນໝູ່ເປັນເພື່ອນ ເປັນອ້າຍເປັນເອື້ອຍເນາະ ອັນນີ້ເປັນຄູແລ້ວ ເອີ້ນວ່າໄດ້ເປັນຄູໄດ້ຄືກັນເນາະ ເພາະວ່າເພິ່ນໄດ້ສອນເຮົາເນາະ. ແລ້ວກໍອີກຢ່າງໜຶ່ງເພິ່ນວ່າ ເຮົາທຸກຄົນນີ້ຈະຮູ້ຄຸນຄ່າຂອງຄວາມເປັນຄູກໍຕໍ່ເມື່ອເຮົາໄດ້ເປັນຄູເນາະ ເຮົາຊິຮູ້ເນາະ ເຮົາຊິຮູ້ເອງ. ທາງອາດຕະມາເອງກະຕອນຮຽນຢູ່ກະເນາະ ກະທຸກຄົນເຮົາກະມີຢູ່ແລ້ວເນາະ ອາດຈະດື້ແດ່ໜ້ອຍໜຶ່ງເນາະ ອາດຈະດື້ແດ່ໜ້ອຍໜຶ່ງ ເພາະວ່າທຸກຄົນເຮົາເຄີຍເປັນເນາະ ແຕ່ກະບໍ່ຮູ້ວ່າເພິ່ນ ຄູນັ້ນມັນຄິດຈັ່ງໃດໃນເວລາເຮົາບໍ່ຟັງຄວາມ. ແຕ່ວ່າໃນເມື່ອທາງອາດຕະມາກໍໄດ້ໄປສອນເດັກນ້ອຍນະ ສອນເດັກນ້ອຍຢູ່ໂຮງຮຽນຕ່າງໆ ມັດທະຍົມ ປະຖົມກໍເຄີຍໄປ ແຕ່ວ່າເຮົາສອນເຂົາເຈົ້າ ເຂົາເຈົ້າບໍ່ຟັງ ເຮົາກໍອາດຈະຄືກັນເນາະ ຊິຄິດຄືກັນວ່າ ໂອ້ ເຮົາອາດຈະຄິດນ້ອຍໃຈ ແນ່ນອນແຫຼະ ນ້ອຍໃຈຖ້າຄົນອື່ນບໍ່ຟັງເຮົາເນາະ. ອັນນີ້ກໍເປັນຊີວິດຂອງຄູ ບໍ່ວ່າຈະຢູ່ບ້ານນອກ ຫຼືໃນເມືອງເນາະ ເຮົາກໍຈະໄດ້ຮູ້ເຖິງບຸນຄຸນຂອງເພິ່ນ. ແລ້ວກໍອີກຢ່າງໜຶ່ງເນາະ ກໍຂໍຍົກຍ້ອງເຊີດຊູຄູທຸກຄົນ ຢູ່ໃນທົ່ວປະເທດລາວເຮົາ ຫຼືວ່າຢູ່ໃນທົ່ວໂລກເນາະ ທີ່ວ່າມີຈິດໃຈເອື້ອເຟື້ອເຜື່ອແຜ່ ສອນລູກສອນຫຼານໃຫ້ເຖິງ ບາງຄົນ ບາງທ່ານກໍຈະໄດ້ວຽກງານທີ່ດີເນາະ ມາຈົນເຖິງປັດຈຸບັນນີ້ເນາະ. ອັນນີ້ກໍຂໍຍົກຍ້ອງເຊີດຊູຄູທຸກຄົນເນາະ ຈົ່ງມີສຸຂະພາບເຂັ້ມແຂງ. ແລ້ວກໍອີກຢ່າງໜຶ່ງທີ່ເຮົາຂາດບໍ່ໄດ້ກໍຄືຄວາມຮູ້ບຸນຄຸນ ທຸກຄົນເຮົາຕ້ອງມີ. ຖ້າວ່າຜູ້ໃດບໍ່ຮູ້ບຸນຄຸນນີ້ ບຸກຄົນນັ້ນເປັນບຸກຄົນທີ່ ຈະເອີ້ນວ່າຫາຄວາມຈະເລີນບໍ່ໄດ້ເນາະ, ຈະຫາຄວາມຈະເລີນບໍ່ໄດ້ຢູ່ໃນໂລກມະນຸດຂອງເຮົານີ້ ເພາະເປັນຈັ່ງຊີ້ເນາະ. ອັນນີ້ກໍຂໍຝາກຝັງໃຫ້ນັກຮຽນເຮົາທຸກຄົນ ຫຼືວ່າມະນຸດເຮົາທຸກຄົນທີ່ເກີດໃນໂລກນີ້ເນາະ. ໂດຍລາຍການຕໍ່ໄປ ຂໍອາລາທະນານິມົນພະອາຈານທັງສອງໃຫ້ພອນແກ່ຄຸນຄູ ແລ້ວກໍພ້ອມດ້ວຍເນາະ ທ່ານຜູ້ຟັງທີ່ວ່າຢູ່ທາງບ້ານເນາະ ຂໍອາລາທະນານິມົນກັນນະ ເປັນພາສາບາລີ. ກ່ອນທີ່ຈາກກັນໄປໃນມື້ນີ້ ກໍຂໍປະຊາສຳພັນເຊີນຊວນພຸດທະສາສະນິກະຊົນທັງຫຼາຍເຂົ້າຮ່ວມຟັງພະທຳມະເທດສະໜາສາມທຳມາດ ທຳນອງເທດແຫຼ່ ອະປະຍຸກ ເລື່ອງບຸບພະກຳຂອງພະໂມກຄັນລາ ທີ່ວັດຈອມໄຕ ບ້ານດົງໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນເວລາວັນເສົາທີ 12 ເດືອນ 10 2006 ນີ້ 2013 ນີ້ ກົງກັບຂຶ້ນ 8 ຄ່ຳ ເດືອນ 11 ເວລາບ່າຍໂມງເປັນຕົ້ນໄປ ທີ່ສາລາວັດຈອມໄຕ. ອັນນີ້ກໍຂໍເຊີນຊວນພຸດທະສາສະນິກະຊົນທຸກໆທ່ານ. ຕໍ່ໄປຈະໄດ້ຮັບພອນເປັນພາສາບາລີ ແລ້ວກໍອວຍພອນໃຫ້ແກ່ຄູທົ່ວປະເທດນະ ທີ່ກຳລັງເຮັດໜ້າທີ່ຂະໝັກຂະເໝັ້ນໃນການສິດສອນນັ້ນ ກໍຂໍໃຫ້ປະສົບແຕ່ຜົນສຳເລັດ ແລະ ມີຄວາມສຸກກາຍສະບາຍໃຈທຸກທ່ານເທີ້ນ. ຕໍ່ໄປຮັບພອນເປັນພາສາບາລີ. ສາທຸ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຈິຕັງ ປັດຖິຕັງ ຕຸມະຫັງ ຂິບປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ. ຈັນໂທ ປັນນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ.